ໂອເຄ ສະບາຍດີ. ມື້ນີ້ເຮົາຈະມາແກ້ບົດຄຳຖາມເສັງເນາະ, ຄຳຖາມເສັງວິຊາຟີຊິກສາດ ຊັ້ນ ມ.4 ສົກຮຽນ 2017-18 ເນາະ. ຄວາມຈິງແລ້ວມັນນອນຢູ່ໃນກຸ່ມວິທະຍາສາດທຳມະຊາດ, ເຊິ່ງໃນກຸ່ມວິທະຍາສາດທຳມະຊາດນີ້ ໃນສ່ວນຂອງຟີຊິກສາດຂອງເຮົາລະແມ່ນມີຢູ່ ສຳລັບສົກຮຽນ 2017-18 ນີ້ມີຢູ່ປະມານ 13 ຂໍ້ເນາະ, 13 ຂໍ້. ໂອເຄ ເຮົາໄປເລີ່ມຂໍ້ 1 ກັນເລີຍເດີ. ເຮົາໄປເລີ່ມຂໍ້ 1 ເລີຍ. ຂໍ້ 1 ເພິ່ນວ່າຕ້ອງໃຊ້ຜົນລົບລະດັບໄຟຟ້າເທົ່າໃດ? ຕ້ອງໃຊ້ຜົນລົບລະດັບໄຟຟ້າເທົ່າໃດ ຕໍ່ໃສ່ກັບເຄື່ອງຕ້ານ 100 ໂອມ ເພື່ອໃຫ້ມີກະແສໄຟຟ້າແລ່ນຜ່ານ 10 ມິນລີແອມແປ? ໝາຍຄວາມວ່າຂໍ້ນີ້ນີ້ເພິ່ນໃຫ້ເຮົາຮູ້ຂໍ້ມູນກໍຄື ຂໍ້ມູນທີ່ເຮົາຮູ້ຄືຄວາມຕ້ານເນາະ, ຄວາມຕ້ານກໍຄື R, R ນີ້ເທົ່າກັບ 100 ໂອມ, R ເທົ່າກັບ 100 ໂອມນະ, ແລ້ວກໍມີກະແສໄຟຟ້າແລ່ນຜ່ານເຄື່ອງຕ້ານຫັ້ນລະແມ່ນ 10 ມິນລີແອມແປນະ. ຖາມວ່າຕ້ອງຕໍ່ເຄື່ອງຕ້ານໃສ່ກັບຜົນລົບເທົ່າໃດ ຈຶ່ງຈະມີກະແສໄຟຟ້າແລ່ນຜ່ານເຄື່ອງຕ້ານຫັ້ນ 10 ມິນລີແອມແປນະ? ເຊິ່ງໂຕນີ້ເຮົາກະພຽງແຕ່ໃຊ້ສູດການພົວພັນລະຫວ່າງຜົນລົບຄວາມຕ້ານ ແລະກະກະແສໄຟຟ້າຕາມກົດເກນຂອງທ່ານໂອມ ກໍຄື U ເທົ່າກັບ I ຄູນ R ຫັ້ນເນາະ. U ເທົ່າກັບ I ຄູນ R ນີ້ເນາະ. ແຕ່ວ່າຄືໂຕນີ້ນີ້ ກະແສໄຟຟ້ານີ້ເພິ່ນໃຫ້ເປັນມິນລີແອມແປເນາະ, ເຮົາຕ້ອງປ່ຽນມາເປັນແອມແປເສຍກ່ອນ, ປ່ຽນມາເປັນແອມແປເສຍກ່ອນ, ເຊິ່ງມັນຈະເທົ່າກັບ 10 ຄູນ 10 ກຳລັງລົບ 3, 10 ຄູນ 10 ກຳລັງລົບ 3 ແອມແປເນາະ. ເຮົາຕ້ອງແທນກະແສໄຟຟ້າດ້ວຍ 10 ຄູນ 10 ກຳລັງລົບ 3 ຫັ້ນ ແລ້ວກໍມາຄູນດ້ວຍ R, R ລະແມ່ນ 100, R ລະແມ່ນ 100. ສະແດງວ່າ U ຂອງເຮົານີ້ຕ້ອງອອກເປັນ 1 ໂວນໄດ໋ນີ້ ເຫັນບໍ່? U ຕ້ອງອອກເປັນ 1 ໂວນເນາະ. ຄຳຕອບຈະເປັນຂໍ້ ກ ໄກ່ ນະ ເພາະວ່າຄືອາຈານເຮັດຈັ່ງຊີ້ ອາຈານເອົາ 10 ນີ້ມາຄູນໃຫ້ກັບ 100 ກາຍເປັນ 1000 ເນາະ, 1000 ກໍຄື 10 ກຳລັງ 3, 10 ກຳລັງ 3 ກັບ 10 ກຳລັງລົບ 3 ກໍຈະອອກຢູ່ 1 ເນາະ. ອັນນີ້ແມ່ນສຳລັບຂໍ້ທີ 1 ເນາະ. ຢ່າລືມທີ່ຈະປ່ຽນຫົວໜ່ວຍໃຫ້ທຸກໆ ປ່ຽນຫົວໜ່ວຍຂອງທຸກໆໂຕໃຫ້ຢູ່ໃນຫົວໜ່ວຍມາດຕະຖານເສຍກ່ອນ ຈຶ່ງເອົາໄປແທນໃສ່ສູດເນາະ. ໂຕນີ້ນີ້ເພິ່ນໃຫ້ເປັນສັນຍະລັກມາເນາະ, ເພິ່ນບໍ່ໄດ້ໃຫ້ເປັນຕົວເລກ. ຂໍ້ທີ 2 ຄ່າຄວາມຕ້ານໄຟຟ້າລວມຂອງວົງຈອນລຸ່ມນີ້ມີເທົ່າໃດ? ຮູ້ວ່າຄວາມຕ້ານໄຟຟ້າແຕ່ລະອັນມີຄ່າເທົ່າກັບ R ເນາະ. ໝາຍຄວາມວ່າ ຄືຂໍ້ນີ້ນີ້ເຂົາຈະໃຫ້ເປັນວົງຈອນມາ, ວົງຈອນເຄື່ອງຕ້ານເນາະ, ວົງຈອນເຄື່ອງຕ້ານ, ວົງຈອນເຄື່ອງຕ້ານທີ່ມີ ທີ່ເຄື່ອງຕ້ານແຕ່ລະໂຕມີຄວາມຕ້ານເທົ່າກັບ R. ໝາຍຄວາມວ່າໝໍນີ້ມີຄວາມຕ້ານເທົ່າ R, ໝໍນີ້ມີຄວາມຕ້ານເທົ່າ R, ຄວາມຕ້ານເທົ່າ R, ຄວາມຕ້ານເທົ່າ R ເນາະ. ເຊິ່ງໃນການຊອກຫາຄວາມຕ້ານລວມຫັ້ນ ສິ່ງທີ່ເຮົາຕ້ອງເບິ່ງໃຫ້ອອກກໍຄື ຢູ່ໃນວົງຈອນດັ່ງກ່າວ ເຄື່ອງຕ້ານຂອງເຮົາມັນຕໍ່ອີ່ຫຍັງກັນເນາະ, ເພາະວ່າໃນການລວມແມ່ນເຮົາຕ້ອງລວມໂດຍອີງໃສ່ສູດຂອງມັນເນາະ. ຄັນຫາກວ່າພວກມັນຕໍ່ລຽນກັນ ເຮົາກໍສາມາດຊອກຫາຄວາມຕ້ານລວມໂດຍການໃຊ້ສູດ ອັນນະ ການຊອກຫາຄວາມຕ້ານລວມຂອງວົງຈອນຕໍ່ລຽນເນາະ. ຖ້າຕໍ່ຂະໜານ ເຮົາກໍຕ້ອງໃຊ້ສູດການຊອກຫາຄວາມຕ້ານລວມຂອງວົງຈອນຕໍ່ຂະໜານຊີ້ນະເນາະ. ເຊິ່ງຈາກວົງຈອນທີ່ເພິ່ນໃຫ້ມານີ້ ສິ່ງທີ່ເຮົາເຫັນກໍຄື ເຮົາຈະເຫັນວ່າເຄື່ອງຕ້ານສອງໂຕທາງເທິງທີ່ຕໍ່ກັນນີ້ແມ່ນຕໍ່ລຽນເນາະ, ທາງລຸ່ມນີ້ແມ່ນຕໍ່ລຽນເນາະ. ໝາຍຄວາມວ່າທັງສອງໂຕນີ້ຕໍ່ລຽນກັນ, ທາງລຸ່ມ ທາງເທິງກໍຕໍ່ລຽນກັນ ແລ້ວມາຕໍ່ຂະໜານກັນອີກເທື່ອໜຶ່ງເນາະ. ຄືອາຈານຈະແຕ້ມເປັນວົງຈອນໃຫຍ່ໆຈັ່ງຊີ້, ອາຈານຈະໃສ່ໂຕນີ້ເປັນ R1, ອາຈານຈະໃສ່ໂຕນີ້ເປັນ R1, ອັນນີ້ເປັນ R2 ຊະ, ອັນນີ້ເປັນ R3 ແລະ ອັນນີ້ເປັນ R4 ເນາະ ເພື່ອໃຫ້ງ່າຍ. ຄື R1 ກັບ R2 ມັນຕໍ່ລຽນກັນ, ມັນຕໍ່ລຽນກັນເນາະ. ຖ້າຫາກວ່າເຮົາຢາກໄດ້ R ລວມ ກໍຄືຄວາມຕ້ານລວມ, ເຮົາຕ້ອງລວມຄວາມຕ້ານແຕ່ລະສາຍຫັ້ນເຂົ້າກັນເສຍກ່ອນເນາະ, ກໍຄື R1 ກັບ R2 ເຮົາລວມເຂົ້າກັນເສຍກ່ອນ, R3 ກັບ R4 ເຮົາລວມເຂົ້າກັນເສຍກ່ອນ ເນາະ. ໂອເຄ ສະນັ້ນໃນການຊອກຫາຄວາມຕ້ານນີ້ ອາຈານຊິເລີ່ມຈັ່ງຊີ້ກ່ອນ R12R12 ມັນຕໍ່ລຽນກັນ ເຮົາກໍລວມສະບາຍ ກໍເທົ່າກັບ R ຫຍັງ R1 ບວກໃຫ້ R2 ຫັ້ນເລີຍເນາະ. ແລ້ວ R1 ເທົ່າກັບເທົ່າໃດລະ? R1 ເທົ່າກັບ ເຂົາຈະບອກ ອັນນ່າ ເຄື່ອງຕ້ານແຕ່ລະໂຕມີຄວາມຕ້ານເທົ່າກັບ R ສະແດງວ່າ R1 ນັ້ນເທົ່າ R ເນາະ ແລະ R2 ກໍເທົ່າ R ເຊັ່ນກັນເນາະ. ແຕ່ລະໂຕມີຄວາມຕ້ານເທົ່າ R ສະນັ້ນແລ້ວ ຜົນລວມຂອງ R1 ກັບ R2 ຫັ້ນ ເຮົາຈະໄດ້ເປັນ 2R ຈະໄດ້ເປັນ 2R ອັນນີ້ແມ່ນຜົນລວມຂອງ R1 ກັບ R2 ເນາະ. ບັດນີ້ເຮົາໄປເບິ່ງໃນສ່ວນຂອງ R3 ກັບ R4 R3 ກັບ R4 ນີ້ມັນຕໍ່ລຽນກັນເນາະ ເຮົາຕ້ອງລວມ R3 ກັບ R4 ເຂົ້າກັນເສຍກ່ອນ R3 R34 ເນາະ R34 ກໍຕ້ອງເທົ່າກັບ R3 ບວກໃຫ້ R4 ນະ ແລະ R3 ເທົ່າໃດລະ? R3 ເທົ່າ R R4 ກໍເທົ່າ R ເພາະມັນເທົ່າກັນເນາະ. ສະນັ້ນແລ້ວ R34 ນະ ກໍຊິເທົ່າກັບ 2R ຄືກັນນະ. ອັນນີ້ແມ່ນ R34 ເທົ່າກັບ 2R ໂອເຄ ຄືຢ້ານບາງຄົນບໍ່ເຂົ້າໃຈເນາະ ອາຈານຊິແຕ້ມວົງຈອນໃໝ່ ຫຼັງຈາກທີ່ເຮົາລວມພວກມັນເຂົ້າກັນແລ້ວ ຄືວົງຈອນໃໝ່ຈະກາຍເປັນຈັ່ງຊີ້ ເມື່ອເຮົາລວມ R1 ກັບ R2 ເຂົ້າກັນ R1 ກັບ R2 ຈະຖືກລວມເຂົ້າກັນເປັນ R ໜຶ່ງໂຕ ເປັນເຄື່ອງຕ້ານໜຶ່ງໂຕ R3 ກັບ R4 ຈະຖືກລວມເຂົ້າກັນເປັນເຄື່ອງຕ້ານໜຶ່ງໂຕຊີ້ນະ. ເວລາທີ່ເຮົາລວມມັນຈະກາຍເປັນຈັ່ງຊີ້ ອັນນີ້ເອີ້ນວ່າ R12 ນີ້ ເມື່ອຖືກລວມກັນແລ້ວ ອັນນີ້ແມ່ນ R3 R34 ເມື່ອຖືກລວມກັນແລ້ວເນາະ ເຫັນບໍ່? ເຫັນບໍ່ວ່າຫຼັງຈາກທີ່ເຮົາລວມກັນແລ້ວປຶບ ເຮົາຈະເຫັນວ່າ ໂອ້ R ຢູ່ເສັ້ນເທິງກັບ R ຢູ່ເສັ້ນລຸ່ມນີ້ນະ ມັນຕໍ່ຂະໜານກັນເນາະ. ເວລານີ້ ໃນການລວມຕໍ່ໄປ ເຮົາຕ້ອງໃຊ້ສູດການລວມຄວາມຕ້ານແບບຕໍ່ຂະໜານລະ ບັດນີ້ເນາະ. ອາຈານຈະຂຽນຢູ່ນີ້ ອາຈານຈະຂຽນຕໍ່ຢູ່ນີ້. ສະນັ້ນເຮົາຈະໄດ້ R ລວມ R ລວມໄດ້ບັດນີ້ ຕົວລວມ ຕົວທີ່ເຂົາຖາມຫາເລີຍ R ລວມ ໄດ້ ຈາກຮູບທີ່ລ່າສຸດທີ່ອາຈານແຕ້ມ ອາຈານຈະຊອກຫາ R ລວມຈາກ R ລວມຈາກ 1 ສ່ວນ R12 ເນາະ ບວກໃຫ້ 1 ສ່ວນ R34 ຈັ່ງຊີ້ນະ ເພາະວ່າ R12 ຕໍ່ຂະໜານກັບ R34 ເດ້ນະ. ວຽກຂອງເຮົາກໍຄືມີແຕ່ແທນຄ່າໃສ່ຊື່ ເຮົາຈະໄດ້ຫຍັງ? ອາຈານຂໍແທນຄ່າຢູ່ບ່ອນນີ້ເດີ 1 ສ່ວນ R ລວມ ເທົ່າກັບ 1 ສ່ວນ R12 1 ສ່ວນ R12 ເທົ່າກັບເທົ່າໃດລະ? R12 ເທົ່າກັບ 2R R34 ເດ້ R34 ເທົ່າກັບ 2R ແມ່ນບໍ່? ໄດ້ ຂຽນຕໍ່ໄປ ພູດຄືກັນແລ້ວ ໄລ່ງ່າຍແລ້ວ ພູດຄືກັນແລ້ວ ງ່າຍແລ້ວ ເຮົາຈະໄດ້ 1 ສ່ວນ R ລວມຂອງເຮົາຫັ້ນ ເທົ່າກັບເທົ່າໃດ? ເທົ່າກັບ 2 ສ່ວນໃຫ້ 2R ອັນຕໍ່ 2 ສ່ວນໃຫ້ 2R ເນາະ. ສະນັ້ນເຮົາຈະໄດ້ຫຍັງ? ເຮົາຖອນເອົາສະເພາະ R ລວມທີ່ເຮົາຕ້ອງການ R ລວມກໍຊິເທົ່າ 2R ຫັ້ນ ສ່ວນໃຫ້ 2 ສະນັ້ນເຮົາຈະໄດ້ R ລວມເທົ່າກັບ R ນີ້ຄືຄຳຕອບ. ນັ້ນໝາຍຄວາມວ່າຜົນລວມຂອງຄວາມຕ້ານສີ່ໂຕນີ້ເຂົ້າກັນ ທີ່ຕໍ່ກັນລັກສະນະນີ້ນະ ໂດຍທີ່ຄວາມຕ້ານແຕ່ລະໂຕມີຂະໜາດເທົ່າກັນ ຄືເທົ່າ R ນີ້ນະ ຜົນລວມຈະອອກເປັນ R ແລ້ວຄຳຕອບຈະກາຍເປັນຂໍ້ ກ ໄກ່ເນາະ ຄຳຕອບເປັນຂໍ້ ກ ໄກ່. ນັ້ນຄືຂໍ້ທີ 2 ນັ້ນຄືຂໍ້ທີ 2. ບັດນີ້ເຮົາໄປເບິ່ງຂໍ້ທີ 3 ຂໍ້ຕໍ່ໄປ. ຂໍ້ນີ້ກໍຕ້ອງໄດ້ວິເຄາະໜ້ອຍໜຶ່ງ ຕ້ອງກຳເນື້ອໃນໃຫ້ມັນໄດ້ເນາະ. ເຂົາເຈົ້າວ່າ ທອງແດງສີ່ເສັ້ນມີຄວາມຍາວເທົ່າກັນ ແຕ່ມີເນື້ອທີ່ໜ້າຕັດແຕກຕ່າງກັນ ຄື ເສັ້ນທີ 1 ມີເນື້ອທີ່ໜ້າຕັດແມ່ນ 10 ມິນລີແມັດ 2 ເສັ້ນທີສອງມີທີ່ໜ້າຕັດແມ່ນ 6 ມິນລີແມັດສອງ, ເສັ້ນທີສາມແມ່ນ 4 ມິນລີແມັດສອງ, ເສັ້ນທີສີ່ແມ່ນ 2 ມິນລີແມັດສອງ. ເຂົາຈະຖາມວ່າ ຄວາມຕ້ານເສັ້ນໃດຫຼາຍກວ່າໝູ່? ຄວາມຕ້ານເສັ້ນໃດຫຼາຍກວ່າໝູ່? ຄືຈາກຂໍ້ມູນທີ່ເພິ່ນກຳນົດໃຫ້ ອາຈານຈະຂຽນອອກມາແຈ້ງຈັ່ງຊີ້. ເພິ່ນບອກວ່າ ທອງແດງສີ່ເສັ້ນມີຄວາມຍາວເທົ່າກັນເນາະ ມີຄວາມຍາວເທົ່າກັນ. ສະແດງວ່າຫຍັງ? ສະແດງເພິ່ນກຳລັງບອກໃຫ້ເຮົາຮູ້ວ່າ ເພິ່ນກຳລັງບອກໃຫ້ເຮົາຮູ້ວ່າ ຄວາມຍາວຂອງທອງແດງແຕ່ລະເສັ້ນນະ ເທົ່າກັນ ແມ່ນຕາ ເທົ່າກັນ. ນີ້ ອັນນີ້ເປັນຂໍ້ມູນອັນທີໜຶ່ງ. ຂໍ້ມູນອັນທີສອງ ທັງສີ່ເສັ້ນລ້ວນແລ້ວແຕ່ເຮັດມາຈາກທອງແດງ. ສະແດງວ່າຫຍັງ? ສະແດງວ່າ ຄວາມຕ້ານຈຳເພາະຂອງແຕ່ລະເສັ້ນຫັ້ນຈະຄືກັນ. ຄວາມຕ້ານຈຳເພາະຂອງແຕ່ລະເສັ້ນຈະຄືກັນ. ນີ້ຄືຂໍ້ມູນທີ່ເຮົາຕ້ອງເບິ່ງໃຫ້ອອກຈາກຫັ້ນເນາະ. ບັດນີ້ ສິ່ງທີ່ມັນແຕກຕ່າງຂອງແຕ່ລະເສັ້ນລະແມ່ນຫຍັງ? ແມ່ນເນື້ອທີ່ໜ້າຕັດ ເນື້ອທີ່ໜ້າຕັດເນາະ. ເຂົາຈະໃຫ້ເນື້ອທີ່ໜ້າຕັດມາແຕກຕ່າງກັນ ແລ້ວເຂົາຈະຖາມວ່າ ຄວາມຕ້ານເສັ້ນໃດຫຼາຍກວ່າໝູ່? ຄືກໍລະນີທີ່ເປັນຈັ່ງຊີ້ນະ ບົດເລກແບບນີ້ນະ ເຮົາບໍ່ຕ້ອງໄລ່ກໍໄດ້ເນາະ. ຖ້າເຮົາຢາກຮູ້ຄ່າຄວາມຕ້ານຂອງເຄື່ອງຕ້ານ ຂໍໂທດ ຂອງສາຍນຳນີ້ນະ ອັນນີ້ເປັນຄວາມຕ້ານຂອງສາຍນຳເດ້ເນາະ. ສາຍນຳປົກກະຕິຈະມີຄວາມຕ້ານ ເຊິ່ງຄວາມຕ້ານຂອງສາຍນຳຫັ້ນ ຖ້າເຮົາຢາກຮູ້ວ່າມັນຫຼາຍສ່ຳໃດ ແລະແມ່ນໃຫ້ເຮົາກຳໄດ້ໂຕນີ້ ໃຫ້ເຮົາກຳໄດ້ ແລ້ວກໍໃຫ້ເຮົາຕີຄວາມໃຫ້ມັນໄດ້. ນີ້ນະ ນີ້ຄືສູດຄິດໄລ່ຄວາມຕ້ານຂອງສາຍນຳ ຄື R ເທົ່າກັບໂຣຄູນ L ສ່ວນ A ນີ້ເນາະ. ເຊິ່ງໂຣຫັ້ນລະແມ່ນຄວາມຕ້ານຈຳເພາະຂອງສາຍ, L ແມ່ນຄວາມຍາວຂອງສາຍ, ສ່ວນ A ລະແມ່ນເນື້ອທີ່ໜ້າຕັດຂອງສາຍເນາະ. 2 ເດີນໜ້າຕໍ່ໄປ ฉัນຈະໄມ່ລົບກວນພວກຄຸນສອງຄົນອີກແລ້ວ. ທະນາຍຄວາມ ບໍລິສັດຈະເຂົ້າຈົດທະບຽນໃນຕະຫຼາດຫຼັກຊັບພຣຸ່ງນີ້. ຢ່າລືມມາຮ່ວມງານລ້ຽງສະຫຼອງກັນນະຄະ. ຕົກລົງ ມື້ນີ້ຖືວ່ານີ້ເປັນການ ເອື້ອຍສອນ ເອື້ອຍສອນ. ໂອເຄ ເຫັນບໍ່? ຄືເບິ່ງຈາກສູດນີ້ ໂຣແມ່ນຄວາມຕ້ານຈຳເພາະ, L ແມ່ນຄວາມຍາວ, ສ່ວນ A ຫັ້ນແມ່ນເນື້ອທີ່ໜ້າຕັດຂອງສາຍເນາະ. ຄັນເບິ່ງຈາກສູດນີ້ ເຮົາຈະເຫັນວ່າຫຍັງ? ເຮົາຈະເຫັນວ່າ ເຮີ້ຍ ຄວາມຕ້ານຂອງສາຍໜຶ່ງໆຫັ້ນ ຈະເປັນອັດຕາສ່ວນພົວພັນກົງກັບໂຣ. ໝາຍຄວາມວ່າຫຍັງ? ໝາຍຄວາມວ່າສາຍໃດທີ່ມີໂຣຫຼາຍ ກໍຄືມີຄວາມຕ້ານຈຳເພາະຫຼາຍຫັ້ນ ຄວາມຕ້ານຂອງສາຍກໍຈະຫຼາຍນຳ. ອັນນັ້ນຄືຄວາມໝາຍເນາະ. ຫຼື ຖ້າສາຍໃດຫາກມີຄວາມຍາວຫຼາຍ ຄວາມຕ້ານຂອງສາຍກໍຈະຫຼາຍ. ເຫັນບໍ່? ຄືຖ້າເຮົາເບິ່ງຈາກສູດ ເຮົາຈະເຫັນວ່າ ເຮີ້ຍ ຄວາມຕ້ານນີ້ນະ ເປັນອັດຕາສ່ວນພົວພັນກົງກັບຄວາມຍາວ, ເປັນອັດຕາສ່ວນພົວພັນກົງກັບຄວາມຕ້ານຈຳເພາະ. ໝາຍຄວາມວ່າຖ້າພວກນີ້ຫຼາຍນະ ຈະເຮັດໃຫ້ໝໍນີ້ຫຼາຍນຳ. ເຫັນບໍ່? ແຕ່ມັນຈະເປັນອັດຕາສ່ວນພົວພັນປີ້ນກັບເນື້ອທີ່ໜ້າຕັດ. ໝາຍຄວາມວ່າຈັ່ງໃດອາຈານ? ໝາຍຄວາມວ່າສາຍໄຟນີ້ນະ ສາຍໄຟນີ້ນະ ຖ້າຫາກວ່າສາຍໃດມີເນື້ອທີ່ໜ້າຕັດຫຼາຍ ສາຍນັ້ນຈະມີຄວາມຕ້ານໜ້ອຍ. ແມ່ນບໍ່? ໄດ້ ຄືຈັ່ງຊີ້ ອາຈານຈະຂຽນອອກມາລະອຽດຈັ່ງຊີ້ເດີ. ອາຈານຈະຂຽນອອກມາລະອຽດຈັ່ງຊີ້ R ນີ້ນະ ມັນເປັນອັດຕາສ່ວນພົວພັນປີ້ນກັບ A. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຖ້າ A ມີຄ່າຫຼາຍ ມັນຈະສົ່ງຜົນໃຫ້ R ນະ ມີຄ່າໜ້ອຍ, ເອີ້ນວ່າອັດຕາສ່ວນພົວພັນປີ້ນກັນເນາະ. ອັນນີ້ແມ່ນຈຸດທີໜຶ່ງ. ຈຸດທີສອງ ຄື R ຫັ້ນ ເບິ່ງຈາກສູດໄດ້ R ຫັ້ນເປັນອັດຕາສ່ວນພົວພັນກົງກັບໂຣ. ໝາຍຄວາມແນວໃດອາຈານ ອັດຕາສ່ວນພົວພັນກົງ? ຄວາມໝາຍຄື ຖ້າຫາກວ່າໂຣ ໂຣກໍຄືຄວາມຕ້ານຈຳເພາະຫັ້ນນະ, ຖ້າຫາກຄວາມຕ້ານຈຳເພາະສູງ ມັນຈະສົ່ງຜົນໃຫ້ຄວາມຕ້ານຂອງສາຍໄຟຫັ້ນສູງນຳ. ອັນນີ້ເອີ້ນວ່າພວກມັນເປັນອັດຕາສ່ວນພົວພັນກົງກັນເນາະ. ແລະ ຕົວສຸດທ້າຍຄື R ນະ ເປັນອັດຕາສ່ວນພົວພັນກົງກັບ L ກະໃນທຳນອງດຽວກັນ. ໝາຍຄວາມວ່າຖ້າຫາກວ່າສາຍໄຟໃດມີຄວາມຍາວຫຼາຍ ຄວາມຕ້ານຂອງມັນກໍຊິຫຼາຍນຳຊີ້ນະ. ໄດ້ເນາະ. ແຕ່ວ່າໃນການພິຈາລະນາຄ່າຄວາມຕ້ານຂອງສາຍທັງສີ່ສາຍນີ້ ເນື່ອງຈາກວ່າຄວາມຍາວຂອງພວກມັນທໍ່ກັນ ຄວາມຕ້ານຈຳເພາະຄືກັນ. ສະນັ້ນແລ້ວ ອາຈານຈະບໍ່ພິຈາລະນາສອງໂຕນີ້ ອາຈານຈະມາເບິ່ງພຽງແຕ່ເນື້ອທີ່ໜ້າຕັດຂອງພວກມັນ. ເຂົາຈະຖາມວ່າຄວາມຕ້ານເສັ້ນໃດຫຼາຍກວ່າໝູ່ເນາະ, ຄວາມຕ້ານເສັ້ນໃດຫຼາຍກວ່າໝູ່ລະ? ຖ້າຫາກວ່າສາຍມີເນື້ອທີ່ໜ້າຕັດຫຼາຍ ຄວາມຕ້ານຈະໜ້ອຍ. ສະແດງວ່າສາຍທີ່ມີເນື້ອທີ່ໜ້າຕັດໜ້ອຍຫັ້ນ ຄວາມຕ້ານຈະຫຼາຍ ແມ່ນບໍ່? ຄືຄຳຕອບຕ້ອງເປັນຄວາມຕ້ານຂອງສາຍທີສີ່ ສາຍທີສີ່ຈະມີຄວາມຕ້ານຫຼາຍ ເພາະມັນມີເນື້ອທີ່ໜ້າຕັດໜ້ອຍ ອີງຕາມອັນນີ້ ອີງຕາມອັນນີ້ ເຂົ້າໃຈບໍ່? ນະ ສະນັ້ນແລ້ວຂໍ້ນີ້ນີ້ບໍ່ໄດ້ແກ້ ເຮົາມີແຕ່ວິເຄາະຈັ່ງຊີ້ຊື່ໆ. ຄຳຕອບຄື ຂ ງ ງົວເນາະ ເສັ້ນທີສີ່ ໄດ້. ໂອເຄ ນັ້ນຄືຂໍ້ທີສາມເນາະ. ໄປຕໍ່ຂໍ້ທີສີ່ ແມ່ນເລື່ອງຫຍັງ? ໂອ້ ຂໍ້ທີສີ່ນີ້ແມ່ນເພິ່ນໃຫ້ຄິດໄລ່ເງິນຄ່າໄຟນະ ເພິ່ນໃຫ້ຄິດໄລ່ເງິນຄ່າໄຟ. ເພິ່ນໃຫ້ຂໍ້ມູນກໍຄື ເຕົາລີດຂະໜາດ 1000 ວັດ 220 ໂວນ ຕໍ່ໃສ່ຜົນລົບລະດັບໄຟຟ້າ 220 ໂວນ. ຖ້າໃຊ້ເຕົາລີດນີ້ 10 ຊົ່ວໂມງ ຈະຕ້ອງຈ່າຍຄ່າໄຟຟ້າເທົ່າໃດນະ? ຮູ້ວ່າອັດຕາຄ່າໄຟແມ່ນ 1 ກິໂລວັດຕໍ່ 300 ກີບ. ອັນນັ້ນແມ່ນອັດຕາຄ່າໄຟ. ປັດຈຸບັນນີ້ອັດຕາຄ່າໄຟຕ່ຳສຸດແມ່ນ 353 ກີບລະ, ແຕ່ວ່າຕອນນີ້ເພິ່ນຂຶ້ນຕື່ມອອກໄປອີກແລ້ວເນາະ. ອັນນີ້ແມ່ນເພິ່ນກຳນົດຂຶ້ນມາຊື່ໆດອກ ໃຫ້ເຮົາລອງໄລ່ເບິ່ງເນາະ. ໂອເຄ ໃນການຄິດໄລ່ເງິນຄ່າໄຟໃນເບື້ອງຕົ້ນແມ່ນໃຫ້ເຮົາກຳນົດຂໍ້ມູນທີ່ເຮົາມີຊະກ່ອນເນາະ. ກຳນົດຂໍ້ມູນທີ່ເຮົາມີຊະກ່ອນ ເພາະວ່າໃນການຄິດໄລ່ເງິນຄ່າໄຟນີ້ນະ ເງິນຄ່າໄຟນີ້ ເຮົາຈະເສຍຫຼາຍຫຼືເສຍໜ້ອຍຫັ້ນນະ ແມ່ນມັນຂຶ້ນກັບພະລັງງານທີ່ເຮົາໃຊ້. ໝາຍຄວາມວ່າຖ້າຫາກພະລັງງານທີ່ເຮົາໃຊ້ຫຼາຍນະ ເຮົາຕ້ອງເສຍຄ່າໄຟຫຼາຍເນາະ. ນອກຈາກນັ້ນມັນກໍຍັງຂຶ້ນກັບໄລຍະເວລາທີ່ເຮົາໃຊ້ນຳອີກເນາະ. ຖ້າຫາກວ່າເຮົາໃຊ້ພະລັງງານດົນເນາະ ແນ່ນອນເມື່ອໃຊ້ພະລັງງານດົນ ມັນກໍຕ້ອງກິນພະລັງງານຫຼາຍນັ້ນແຫຼະ. ເຊິ່ງກິນພະລັງງານຫຼາຍ ເຮົາກໍຕ້ອງຈ່າຍຄ່າໄຟຫຼາຍຊີ້ນະເນາະ. ແລ້ວໃນເບື້ອງຕົ້ນ ກ່ອນທີ່ຈະຄິດໄລ່ເງິນຄ່າໄຟ ເຮົາຕ້ອງໄປຄິດໄລ່ພະລັງງານທີ່ເຮົາໃຊ້ເສຍກ່ອນ ວ່າເຮົາໃຊ້ໄປຫຼາຍປານໃດເນາະ. ຫຼັງຈາກນັ້ນເອົາພະລັງງານທີ່ເຮົາໃຊ້ມາຄູນໃຫ້ກັບອັດຕາຄ່າໄຟທີ່ເພິ່ນໃຫ້ມາຫັ້ນ ມັນກໍຈະອອກມາເປັນເງິນຫັ້ນເນາະ. ໂອເຄ ດຽວເຮົາໄປຄິດໄລ່ພະລັງງານເສຍກ່ອນ. ຄິດໄລ່ພະລັງງານເສຍກ່ອນ, ແຕ່ກ່ອນຈະຄິດໄລ່ພະລັງງານກໍຕ້ອງກຳນົດຂໍ້ມູນເສຍກ່ອນວ່າເຮົາມີຫຍັງແດ່ເນາະ, ຂໍ້ມູນທີ່ເພິ່ນໃຫ້ມານີ້ນະ ທີ່ເພິ່ນໃຫ້ມາ. ໂອເຄ ເຮົາຮູ້ກຳລັງໄຟຟ້າຂອງເຕົາລີດ. ໂອ້ ເຕົາລີດໂຕນີ້ມີກຳລັງຫຼາຍ 1000 ວັດ ຖືວ່າມີກຳລັງສູງ, ສະແດງວ່າເຕົາລີດນີ້ກິນໄຟຫຼາຍ 1000 ວັດ 1000 ວັດ 220 ໂວນ. ອັນນີ້ນີ້ແມ່ນເຄື່ອງໝາຍຂອງເຕົາລີດເດີ, ເຄື່ອງໝາຍຂອງເຕົາລີດ 1000 ວັດ 220 ໂວນເນາະ. ເລື່ອງເຕົາລີດໂຕນີ້ນີ້ໄປຕໍ່ໃສ່ກັບໄຟ 220 ໂວນ, ສະແດງວ່າຜົນລົບທີ່ມັນໄປຕໍ່ໃສ່ຫັ້ນແມ່ນ 220 ໂວນເນາະ. ໃຊ້ໄຟ 10 ຊົ່ວໂມງ, ສະແດງວ່າເວລາແມ່ນ 10 ຊົ່ວໂມງ. ອຸ້ຍ ໃຊ້ຫຼາຍແທ້. ຈະຕ້ອງຈ່າຍຄ່າໄຟເທົ່າໃດ? ຮູ້ວ່າອັດຕາຄ່າໄຟແມ່ນ 1 ກິໂລວັດໂມງຕໍ່ 300 ກີບເນາະ. ອາຈານຈະຂຽນຈັ່ງຊີ້ຊະ 300 ກີບຕໍ່ກິໂລວັດໂມງ. ນີ້ຄືອັດຕາຄ່າໄຟນະ. ສູດຄິດໄລ່ເງິນຄ່າໄຟແມ່ນ ອາຈານຈະຂຽນຈັ່ງຊີ້, ບໍ່ແນ່ໃຈວ່າໂຮງຮຽນອື່ນຈະຂຽນຈັ່ງໃດ, ແຕ່ວ່າສຳລັບອາຈານ ອາຈານຂຽນຈັ່ງຊີ້ ຄືເງິນນີ້ໝາຍເຖິງເງິນທີ່ເຮົາຕ້ອງຈ່າຍເນາະ, ເງິນນີ້ຈະເທົ່າກັບພະລັງງານທີ່ເຮົາໃຊ້ ພະລັງງານທີ່ເຮົາໃຊ້ ຫຼືວ່າພະລັງງານທີ່ເຄື່ອງໃຊ້ນັ້ນໃຊ້ ມາຄູນໃຫ້ກັບອັດຕາຄ່າໄຟ ມາຄູນໃຫ້ກັບອັດຕາຄ່າໄຟ. ເຫັນບໍ່? ອາຈານຈຶ່ງວ່າ ຖ້າຫາກວ່າເຮົາຕ້ອງການຄິດໄລ່ເງິນຫັ້ນ ເຮົາຕ້ອງຮູ້ພະລັງງານເສຍກ່ອນ ແລ້ວເອົາມາຄູນໃສ່ກັບອັດຕາຄ່າໄຟຫັ້ນຊີ້ນະ, ມັນກໍຈະອອກມາເປັນເງິນເນາະ. ແລະ ພະລັງງານທີ່ເຮົາຕ້ອງຄິດໄລ່ ຄືເຮົາຕ້ອງຄິດໄລ່ໃຫ້ພະລັງງານທີ່ເຮົາໃຊ້ຫັ້ນອອກມາໃນຫົວໜ່ວຍກິໂລວັດໂມງ ໄດ້ ອອກມາໃນຫົວໜ່ວຍກິໂລວັດໂມງ. ເຊິ່ງການຄິດໄລ່ພະລັງງານ ໃຫ້ອອກມາເທົ່າໜ່ວຍກິໂລວັດໂມງໄດ້ຈັ່ງໃດລະ? ອາຈານຈະຂຽນໂຕນີ້ເປັນສົມຜົນໜຶ່ງເສຍກ່ອນເນາະ ແລ້ວອາຈານຈະພາຄິດໄລ່ພະລັງງານໃນຫົວໜ່ວຍກິໂລວັດໂມງເດີ. ສູດຄິດໄລ່ພະລັງງານ, ພະລັງງານແມ່ນເທົ່າກັບ P ຄູນໃຫ້ T ເທົ່າກັບກຳລັງຂອງເຄື່ອງໃຊ້ຄູນໃຫ້ເວລາທີ່ມັນໃຊ້ຫັ້ນເນາະ. ຖ້າຫາກວ່າເຮົາຢາກຄິດໄລ່ພະລັງງານໃຫ້ອອກມາໃນຫົວໜ່ວຍກິໂລວັດໂມງເນາະ, ວຽກຂອງເຮົາຄືເຮົາຕ້ອງປ່ຽນໃຫ້ກຳລັງນີ້ໃຫ້ຢູ່ໃນຫົວໜ່ວຍກິໂລວັດ ແລະ ນຳໃຊ້ T ໃນຫົວໜ່ວຍຊົ່ວໂມງຊີ້ນະເນາະ. ສະນັ້ນແລ້ວເຮົາຕ້ອງປ່ຽນໂຕນີ້ໃຫ້ຢູ່ໃນຫົວໜ່ວຍກິໂລວັດເນາະ. ເຊິ່ງເມື່ອເຮົາປ່ຽນໃຫ້ເປັນຫົວໜ່ວຍກິໂລວັດນີ້ ເຮົາຈະໄດ້ເປັນ 1 ກິໂລວັດ ໄດ້ 1 ກິໂລວັດ. ສະແດງວ່າ P ທີ່ເຮົາຕ້ອງຈັບມາແທນຫັ້ນນະ ແມ່ນ 1 ບໍ່ແມ່ນ 1000 ໄດ໋ ແມ່ນ 1 1 ເນາະ ຄູນໃຫ້ກັບເວລາ, ເວລານີ້ແມ່ນເອົາຫົວໜ່ວຍຊົ່ວໂມງເລີຍ ກໍຄືເປັນ 10 ເນາະ. ສະແດງວ່າພະລັງງານທີ່ເຮົາໃຊ້ແມ່ນ 10 ກິໂລວັດໂມງ. ຫຼັງຈາກທີ່ເຮົາໄດ້ພະລັງງານ, ເຮົາເອົາພະລັງງານໄປແທນສົມຜົນໜຶ່ງ ເຮົາກໍຊິໄດ້ເງິນ ເງິນທີ່ຕ້ອງຈ່າຍ ກໍຕ້ອງເທົ່າກັບພະລັງງານທີ່ເຮົາໃຊ້ໄປ ຄູນໃຫ້ກັບອັດຕາຄ່າໄຟ ໄດ້ ຄູນໃຫ້ກັບອັດຕາຄ່າໄຟ, ອັດຕາຄ່າໄຟແມ່ນ 300. ສະນັ້ນແລ້ວ ເງິນທີ່ເຮົາຕ້ອງເສຍໃນການໃຊ້ໄຟຂອງເຕົາລີດກໍຄື 3000 ໂອ້ 3000 ກີບ ມີບໍ່ລະ? 3000 ກີບ ຂໍໄຂ່ເນາະ ຂໍໄຂ່ 3000 ກີບ. ໂອເຄ ອັນນີ້ແມ່ນຂໍ້ທີ 4 ເນາະ ຂໍ້ທີ 4. ຕໍ່ໄປຂໍ້ທີ 5 ຂໍ້ທີ 5 ກັບຂໍ້ທີ 6 ນີ້ເປັນທິດສະດີເນາະ ກ່ຽວກັບໄຟຟ້າແມ່ເຫຼັກ. ໂຕນີ້ນີ້ມັນເຄີຍອອກຢູ່ປີ 2014 15 ບໍ ຫຼື 15 16 ຖ້າອາຈານຈື່ບໍ່ຜິດ ຮູ້ສຶກວ່າຄຳຖາມຈະເປັນລັກສະນະດຽວກັນເລີຍ. ເບິ່ງຂໍ້ທີ 5 ຊະກ່ອນ. ຂໍ້ທີ 5 ເສັ້ນຄວາມແຮງແມ່ເຫຼັກທາງໃນທ່ອນແມ່ເຫຼັກມີທິດຈາກຂົ້ວໂລກໃດໄປຫາ ໂອ້ ເສັ້ນຄວາມແຮງແມ່ເຫຼັກທາງໃນທ່ອນແມ່ເຫຼັກໜຶ່ງ ມີທິດຈາກຂົ້ວໂລກໃດໄປຫາຂົ້ວ ໂອ້ ຄຳຖາມໜ້າຈະຜິດຫຼາຍກວ່າ ຄຳຖາມໜ້າຈະຜິດຫຼາຍກວ່າ ໜ້າຈະບໍ່ແມ່ນຂົ້ວໂລກ ໜ້າຈະຖາມ ໜ້າຈະເວົ້າເຖິງແມ່ເຫຼັກທຳມະດາທີ່ບໍ່ແມ່ນແມ່ເຫຼັກໂລກເນາະ. ສະນັ້ນແລ້ວຈະບໍ່ມີຄຳວ່າໂລກຢູ່ນີ້. ໂອເຄ ອາຈານຈະອ່ານຄຳຖາມໃໝ່. ຄຳຖາມແມ່ນເສັ້ນຄວາມແຮງແມ່ເຫຼັກທາງໃນທ່ອນແມ່ເຫຼັກໜຶ່ງມີທິດຈາກຂົ້ວໃດໄປຫາຂົ້ວໃດ. ໂອເຄ ຈະເປັນປະມານນີ້ເນາະ. ຂໍ ກ ໄກ່ ຂົ້ວໃຕ້ຫາເໜືອ, ຂໍໄຂ່ ອອກໃຕ້ຫາເໜືອ, ຂໍຄວາຍ ເຂົ້າເໜືອຫາໃຕ້, ງ ງົວ ອອກເໜືອຫາໃຕ້. ຄືຖ້າເຮົາຢາກຮູ້ວ່າເສັ້ນແຮງແມ່ເຫຼັກຂອງທ່ອນແມ່ເຫຼັກຊີ້ແບບໃດຫັ້ນ ໃຫ້ເຮົາແຕ້ມເສັ້ນແຮງແມ່ເຫຼັກຂຶ້ນມາເນາະ. ເລີ່ມຕົ້ນຈາກການແຕ້ມແມ່ເຫຼັກນີ້ກ່ອນ ແລ້ວກຳນົດຂົ້ວເໜືອຂົ້ວໃຕ້ເນາະ. ຕາມທີ່ເຮົາເຄີຍໄດ້ຮຽນໃນໂຮງຮຽນ ແລ້ວແມ່ນເສັ້ນແຮງແມ່ເຫຼັກນີ້ຈະຊີ້ອອກຈາກຂົ້ວເໜືອ ແລ້ວເຂົ້າຂົ້ວໃຕ້ ຊີ້ລັກສະນະນີ້. ອັນນີ້ເປັນລັກສະນະຂອງເສັ້ນແຮງແມ່ເຫຼັກເນາະ. ແຕ່ວ່າອັນນີ້ນະ ເອີ້ນວ່າເສັ້ນແຮງແມ່ເຫຼັກທີ່ຢູ່ພາຍນອກຂອງທ່ອນແມ່ເຫຼັກນະ. ແຕ່ວ່າສິ່ງທີ່ເຂົາເຈົ້າຖາມແມ່ນຫຍັງ? ເຂົາເຈົ້າຖາມຫາເສັ້ນຄວາມແຮງແມ່ເຫຼັກທາງໃນຂອງທ່ອນແມ່ເຫຼັກ. ຄັນທາງໃນຂອງທ່ອນແມ່ເຫຼັກ ເຮົາຕ້ອງເບິ່ງເອົາພາກສ່ວນທີ່ຢູ່ທາງໃນຂອງທ່ອນແມ່ເຫຼັກ ວ່າເສັ້ນແຮງແມ່ເຫຼັກມັນຊີ້ຈັ່ງໃດ ໄດ້ບໍ່? ຄືວຽກຂອງເຮົາຄືພຽງແຕ່ຂີດໄປຕໍ່. ດຽວນີ້ເຮົາຮູ້ທາງນອກລະວ່າມັນເປັນຈັ່ງຊີ້ເນາະ. ທາງໃນມັນກໍຕ້ອງເປັນຈັ່ງໃດ? ຕ້ອງເປັນຈັ່ງຊີ້ ຊີ້ຈັ່ງຊີ້ ໄດ້ ຊີ້ຈັ່ງຊີ້ ຊີ້ແບບນີ້ ຊີ້ນະ. ສະນັ້ນເຮົາຊິຕອບຈັ່ງໃດ? ກໍໃຫ້ເຮົາຕອບວ່າ ສຳລັບທາງໃນຂອງທ່ອນແມ່ເຫຼັກນັ້ນ ເສັ້ນແຮງແມ່ເຫຼັກຈະຊີ້ຈາກຂົ້ວໃຕ້ໄປຫາຂົ້ວເໜືອເນາະ. ມີບໍ່ລະ? ຂົ້ວໃຕ້ໄປຫາຂົ້ວເໜືອ ບໍ່ມີ. ກໍຕ້ອງເບິ່ງຄຳເວົ້ານີ້. ອາຈານຄິດວ່າມັນໜ້າຈະກົງກັບຂໍ້ ກ ໄກ່ ກໍຄືເຂົ້າໃຕ້ຫາເໜືອ ໝາຍຄວາມວ່າເສັ້ນແຮງແມ່ເຫຼັກທີ່ຢູ່ພາຍໃນຂອງທ່ອນແມ່ເຫຼັກຫັ້ນນະ ຈະຊີ້ເຂົ້າຫາຂົ້ວໃຕ້ ແລ້ວໄປຫາຂົ້ວເໜືອຊີ້ນະເນາະ. ສະນັ້ນແລ້ວຄຳຕອບຈະເປັນຂໍ້ ກ ໄກ່ ແທນ. ຄຳຕອບຈະເປັນຂໍ້ ກ ໄກ່ ແທນ. ໂອເຄ. ຂໍ້ທີ 6 ຂໍ້ທີ 6 ກະແສໄຟຟ້າແລ່ນຜ່ານສາຍນຳຊະນິດໃດເຮັດໃຫ້ເກີດແມ່ເຫຼັກໄຟຟ້າ? ໂອ້ ເປັນທິດສະດີ ເປັນເລື່ອງຂອງໄຟຟ້າແມ່ເຫຼັກ ເລື່ອງຂອງໄຟຟ້າແມ່ເຫຼັກ ແລະ ເລື່ອງນີ້ນີ້ເປັນ ເອີ້ນຫຍັງ ເປັນການທົດລອງຂອງນັກວິທະຍາສາດຄົນໜຶ່ງທີ່ຊື່ວ່າທ່ານອອກເຕດ ທ່ານອອກເຕດເນາະ ທ່ານອອກເຕດ ເພິ່ນເຮັດການທົດລອງໂດຍການໃຫ້ກະແສໄຟຟ້າແລ່ນຜ່ານສາຍນຳຊະນິດຕ່າງໆເນາະ. ຈາກການທົດລອງເພິ່ນພົບວ່າ ຖ້າຫາກກະແສໄຟຟ້າແລ່ນຜ່ານສາຍນຳຊື່ ຈະເກີດມີທົ່ງແມ່ເຫຼັກ. ຖ້າແລ່ນຜ່ານສາຍນຳຊື່ທຳມະດາໄດ໋ ຈະເກີດມີທົ່ງແມ່ເຫຼັກຫັ້ນເກີດຂຶ້ນອ້ອມຮອບສາຍນຳຊື່ ຖ້າເປັນສາຍນຳຊື່ໄດ໋. ຖ້າເປັນສາຍນຳທີ່ເປັນວົງມົນເນາະ ທົ່ງແມ່ເຫຼັກທີ່ເກີດຂຶ້ນກໍຈະເປັນລັກສະນະນີ້ ທີ່ເປັນລັກສະນະນີ້. ແຕ່ຖ້າຫາກວ່າໃຫ້ກະແສໄຟຟ້າແລ່ນຜ່ານ ອັນນີ້ເພິ່ນເອີ້ນວ່າຄົດລວດ ຄົດລວດ ແລ້ວຄົດລວດດັ່ງກ່າວມີແກ່ນເຫຼັກທາງໃນຫັ້ນນະ ຄົດລວດດັ່ງກ່າວຈະກາຍເປັນແມ່ເຫຼັກຊົ່ວຄາວເນາະ. ສະນັ້ນແລ້ວ ຄືໃນຂໍ້ 6 ນີ້ນະ ກະແສໄຟຟ້າແລ່ນຜ່ານສາຍນຳຊະນິດໃດເຮັດໃຫ້ເກີດແມ່ເຫຼັກໄຟຟ້າ? ແມ່ເຫຼັກຊົ່ວຄາວດັ່ງກ່າວນີ້ເອີ້ນວ່າແມ່ເຫຼັກໄຟຟ້າ. ສະນັ້ນແລ້ວເວລາເຮົາຕອບກໍຄື ກະແສໄຟຟ້າແລ່ນຜ່ານກໍສາຍທີ່ຄຽນທ່ອນເຫຼັກຫັ້ນ ຄຳຕອບແມ່ນຂໍ້ ງ ງົວ ນີ້ນະເນາະ. ອັນນີ້ແມ່ນກໍສາຍທີ່ຄຽນທ່ອນເຫຼັກ ໝາຍຄວາມມີທ່ອນເຫຼັກອ່ອນຢູ່ທາງໃນ ຄຽນເຂົ້າໄປ ແລ້ວໃຫ້ກະແສໄຟຟ້າແລ່ນຜ່ານ ຄືມາຕໍ່ໃສ່ກັບບໍ່ໄຟຟ້າ ຕໍ່ໃສ່ກັບບໍ່ໄຟຟ້າ ແລ້ວໃຫ້ກະແສໄຟຟ້າແລ່ນຜ່ານນີ້ນະ ທ່ອນເຫຼັກໂຕນີ້ນະ ທີ່ຖືກຄຽນດ້ວຍສາຍນຳນີ້ນະ ຈະກາຍສະພາບມາເປັນແມ່ເຫຼັກ ແລະ ແມ່ເຫຼັກດັ່ງກ່າວເອີ້ນວ່າແມ່ເຫຼັກຊົ່ວຄາວ ເປັນແມ່ເຫຼັກທີ່ເກີດຈາກກະແສໄຟຟ້າ ເພິ່ນເອີ້ນວ່າແມ່ເຫຼັກໄຟຟ້າ ໄດ້ ເຫັນບໍ່? ຖ້າຫາກວ່າກະແສໄຟຟ້າແລ່ນຜ່ານສາຍນຳຊື່ນີ້ນະ ສາຍນຳຊື່ຈະບໍ່ເປັນແມ່ເຫຼັກເນາະ ແຕ່ວ່າມັນຈະເກີດທົ່ງແມ່ເຫຼັກອ້ອມຮອບສາຍນຳຊື່ຊື່ເນາະ. ແຕ່ຖ້າຫາກວ່າແລ່ນຜ່ານສາຍນຳທີ່ເປັນວົງມົນ ລັກສະນະຂອງທົ່ງແມ່ເຫຼັກ ມັນກໍຈະເກີດມີທົ່ງແມ່ເຫຼັກຄືກັນ ແລະ ສາຍນຳວົງມົນກໍຊິບໍ່ໄດ້ກາຍເປັນແມ່ເຫຼັກໄຟຟ້າ ແຕ່ມັນຈະເກີດມີທົ່ງແມ່ເຫຼັກອ້ອມຮອບສາຍນຳວົງມົນຊື່ໆເນາະ. ຄືການທີ່ຈະເຮັດໃຫ້ເກີດແມ່ເຫຼັກໄຟຟ້າຂຶ້ນມານີ້ນະ ຖ້າຫາກວ່າເຮົາໃຫ້ກະແສໄຟຟ້າແລ່ນຜ່ານກໍສາຍລ້າໆນະ ຈະບໍ່ເກີດເນາະ ຈະບໍ່ເກີດ. ມັນຈະເກີດເປັນແມ່ເຫຼັກໄຟຟ້າກໍຕໍ່ເມື່ອກໍສາຍດັ່ງກ່າວຕ້ອງໄປຄຽນໃສ່ກັບທ່ອນເຫຼັກອີກບາດໜຶ່ງ. ອັນນັ້ນແມ່ນການເຮັດໃຫ້ເກີດແມ່ເຫຼັກໄຟຟ້າໃນຂໍ້ທີ 6 ຫັ້ນເນາະ. ຂໍ້ທີ 7 ບາດນີ້ນະ ຂໍ້ທີ 7 ໝໍ້ແປງສາມາດແປງຜົນລົບຈາກ 120 ໂວນ ໃຫ້ເປັນ 1800 ໂວນ. ອັດຕາສ່ວນລະຫວ່າງຈຳນວນຮອບຂອງກໍສາຍຕົ້ນ ແລະ ກໍສາຍສຳຮອງມີຄ່າເທົ່າໃດ? ໂອເຄ ສຳລັບຂໍ້ 8 ແມ່ນເປັນເລື່ອງກ່ຽວກັບໝໍ້ແປງນະ ນອນຢູ່ໃນໄຟຟ້າກະແສສະຫຼັບ. ໂອເຄ ກຳນົດຂໍ້ມູນໃສ່ກ່ອນ. ຂໍ້ມູນນີ້ ໝໍ້ແປງ ແປງຜົນລົບຈາກ 120 ໂວນ ໃຫ້ມາເປັນ 1800. ສະແດງວ່າໝໍ້ແປງດັ່ງກ່າວເປັນໝໍ້ແປງເພີ່ມລະ ເປັນໝໍ້ແປງທີ່ຍົກຜົນລົບຈາກນີ້ໃຫ້ສູງຂຶ້ນສ່ຳນີ້ຊີ້ນະເນາະ. ໂອເຄ ອັນນີ້ແມ່ນຜົນລົບໄຟຟ້າຂອງກໍສາຍຕົ້ນ ເອີ້ນວ່າ U1 ເນາະ U1 U1 ເທົ່າ 120 ໂວນ. ສ່ວນຕົວນີ້ຈະເປັນຜົນລົບລະດັບໄຟຟ້າທີ່ຖືກແປງແລ້ວ ທີ່ຖືກແປງແລ້ວກໍຄືເປັນຜົນລົບໄຟຟ້າຂອງກໍສາຍສຳຮອງ ມັນ 1800 ໂວນເນາະ. ອັດຕາສ່ວນລະຫວ່າງຈຳນວນຮອບຂອງກໍສາຍຕົ້ນ ແລະ ກໍສາຍສຳຮອງມີຄ່າເທົ່າໃດ? ຄືເຂົາເຈົ້າຖາມຫາອັດຕາສ່ວນລະຫວ່າງຈຳນວນຮອບຂອງກໍສາຍຕົ້ນ ແລະ ກໍສາຍສຳຮອງ. ບາງຄົນອາດຈະກຳນົດບໍ່ເປັນ ບໍ່ຮູ້ກຳນົດ. ອັດຕາສ່ວນລະຫວ່າງຈຳນວນຮອບຂອງກໍສາຍຕົ້ນ ແລະ ກໍສາຍສຳຮອງຫັ້ນນະ ແມ່ນ N1 ສ່ວນ N2. ເຂົາເຈົ້າຖາມຫາຕົວນີ້ ເຂົາເຈົ້າຖາມຫາ N1 ສ່ວນ N2. ໂອເຄ ໃນການຊອກຫາ N1 ສ່ວນ N2 ເຮົາກະຕ້ອງນຳໃຊ້ສູດການພົວພັນລະຫວ່າງຜົນລົບລະດັບໄຟຟ້າ ແລະກະຈຳນວນຮອບຂອງກໍສາຍໄຟຟ້າ ທີ່ເຮົາເຄີຍຮຽນມາຢູ່ໃນໄຟຟ້າກະແສສະຫຼັບດັ່ງນີ້. ຈາກສູດໃດ? ຈາກ U1 ສ່ວນ U2 ເທົ່າກັບຫຍັງ? ເທົ່າກັບ N1 ສ່ວນ N2. ໃນການຊອກຫາອັດຕາສ່ວນລະຫວ່າງ N1 ສ່ວນ N2 ຫັ້ນ ເຮົາກໍພຽງແຕ່ແທນ U ເຂົ້າໄປຊື່ໆເນາະ. U1 ເທົ່າກັບເທົ່າໃດ? 120. U2 ເດ? U2 ແມ່ນ 1800 ເທົ່າກັບ N1 ສ່ວນ N2 ເນາະ. ຄັນຫາກວ່າເຮົາຊິຍ້າຍ N1 ສ່ວນ N2 ມາຢູ່ເບື້ອງຊ້າຍ ເຮົາກໍຊິໄດ້ຈັ່ງຊີ້ເນາະ. ສ່ວນໃຫຍ່ ຕົວລັບກໍຄືຕົວທີ່ເຮົາຊອກຫາ ສ່ວນໃຫຍ່ເພິ່ນຈະເອົາມາວາງໄວ້ຢູ່ທາງເບື້ອງຊ້າຍເນາະ, ເອົາຕົວເລກໄປວາງໄວ້ທາງເບື້ອງຂວາ ກາຍເປັນ 120 ຫານໃຫ້ 1800 ເນາະ. ອັດຕາສ່ວນຂອງມັນຈະກາຍເປັນເທົ່າໃດ? ອັດຕາສ່ວນ ຖ້າຫາກວ່າ 15 ຕ້ອງເປັນ 1 ສ່ວນ 15 1 ສ່ວນ 15 ນະ ຕົວນີ້ນະ. ເຮົາຄັດຕົວນີ້ປຶບ ປຶບ ແລ້ວມາຫານດ້ວຍ 12 ໝາຍຄວາມວ່າເອົາທັງເທິງຫານດ້ວຍ 12 ທັງລຸ່ມຫານດ້ວຍ 12. ທັງເທິງຫານດ້ວຍ 12 ນີ້ຈະອອກຢູ່ 1 ທັງເທິງຫານດ້ວຍ 12 ຈະອອກຢູ່ 1 ທັງລຸ່ມຫານດ້ວຍ 12 ກໍຄື 180 ຫານດ້ວຍ 12 ຈະອອກຢູ່ 15. ສະແດງວ່າອັດຕາສ່ວນລະຫວ່າງ N1 ຕໍ່ N2 ຈະເທົ່າກັບ 1 ສ່ວນ 15. ນີ້ຄືຄຳຕອບ 1 ສ່ວນ 15 ເຊິ່ງ 1 ສ່ວນ 15 ກໍຄືເປັນຄຳຕອບແມ່ນຂໍ້ ກ ໄກ່ ນະ ຄຳຕອບແມ່ນຂໍ້ ກ ໄກ່. ໂອເຄ ນັ້ນແມ່ນຂໍ້ 7 ນະ. ໄປເບິ່ງຂໍ້ທີ 8 ຂໍ້ທີ 8 ນີ້ແມ່ນລັກສະນະນີ້ນະ ອອກທຸກປີ ເປັນບົດຮຽນກ່ຽວກັບໄຟຟ້າກະແສສະຫຼັບ ແລະ ກໍລະນີທີ່ເພິ່ນໃຫ້ສົມຜົນມານີ້ນະ ອອກທຸກປີເນາະ ແຕ່ວ່າຄຳຖາມອາດຈະຖາມແຕກຕ່າງກັນເນາະ. ໂອເຄ ຂໍ້ 8 ວົງຈອນໄຟຟ້າສະຫຼັບປະກອບມີຄວາມຕ້ານ R ມີກະແສໄຟຟ້າແລ່ນຜ່ານແມ່ນ I ເທົ່າກັບຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປເນາະ. ຖ້າຜົນລົບລະດັບໄຟຟ້າມີຜົນຢູ່ສອງສ່ວນຄວາມຕ້ານແມ່ນ 100 ໂວນ ຄ່າຂອງ R ແມ່ນເທົ່າໃດ? ກໍຄືຄ່າຂອງຄວາມຕ້ານແມ່ນເທົ່າໃດ? ອາຈານຈະກຳນົດຂໍ້ມູນໃສ່ກ່ອນເນາະ ກໍຄືໂຈດນີ້ເພິ່ນໃຫ້ ໂຈດນີ້ນະ ໂຈດນີ້ເພິ່ນໃຫ້ສົມຜົນເຮົາມາ ສົມຜົນເຮົາມາ ສົມຜົນອັນນີ້ເປັນສົມຜົນຂອງກະແສໄຟຟ້າເນາະ ສົມຜົນຂອງກະແສໄຟຟ້າ. ກະແສໄຟຟ້ານີ້ເປັນຄ່າທີ່ປ່ຽນແປງໄປຕາມເວລາກະແສໄຟຟ້າສະຫຼັບ ແລະ ປ່ຽນແປງຕາມສົມຜົນນີ້ 100 ປີທີ ຫົວໜ່ວຍເປັນແອມແປ. ອັນນີ້ຄືຂໍ້ມູນທີ່ເພິ່ນໃຫ້ມາ. ຂໍ້ມູນຕົວທີສອງທີ່ເພິ່ນໃຫ້ມາເລີຍແມ່ນເພິ່ນໃຫ້ຜົນລົບລະດັບໄຟຟ້າມີຜົນ ກໍຄື URMS ບາງໂຮງຮຽນອາດຈະໃສ່ເປັນ U ລ້າໆເນາະ. URMS ເທົ່າກັບຫຍັງ? ເທົ່າກັບ 100 ໂວນນະ. ແລ້ວກໍຈະຖາມຫາ R ຖາມຫາ R ວ່າມັນເທົ່າເທົ່າໃດ ຖາມຫາ R ວ່າມັນເທົ່າເທົ່າໃດ. ຄືເຮົາກະສາມາດຊອກຫາ R ໂດຍການໃຊ້ສູດການພົວພັນລະຫວ່າງ I U ແລະກະ R ອີງຕາມກົດເກນຂອງທ່ານໂອມໄດ້ເລີຍເນາະ ອີງຕາມກົດເກນຂອງທ່ານໂອມໄດ້ເລີຍ. ກົດເກນຂອງທ່ານໂອມແມ່ນຫຍັງລະ? ຈາກ U ເທົ່າກັບ I ຄູນ R ເນາະ ຫຼືວ່າ I ເທົ່າກັບ U ສ່ວນ R ຫຍັງແລ້ວແຕ່ ແລ້ວແຕ່ຈະຕັ້ງເນາະ. ຖອນເອົາ ຖອນເອົາ R ຖອນເອົາ R ກໍຊິເທົ່າກັບ U ໄດ້ U ສ່ວນ I ໄດ້ U ສ່ວນ I ເນາະ. ໃນການຊອກຫາຄ່າຄວາມຕ້ານຂອງເຄື່ອງຕ້ານນີ້ U ຕົວນີ້ ຖ້າຫາກວ່າເຮົາຈະໃຊ້ເປັນ 100 ໂວນ ສະແດງວ່າ U ດັ່ງກ່າວຈະເປັນ U RMS ກໍຄື U ມີຜົນເນາະ. ຄັນຫາກວ່າໂຕນີ້ເປັນ U ມີຜົນ, ໂຕນີ້ກໍຕ້ອງເປັນກະແສໄຟຟ້າມີຜົນ. ເຊິ່ງກະແສໄຟຟ້າມີຜົນເທົ່າກັບເທົ່າໃດລະ? ກະແສໄຟຟ້າມີຜົນນີ້ນະ ເທົ່າກັບ ອາຈານຂຽນສູດໃໝ່ໃຫ້ມັນນັ້ນກ່ອນ R ເທົ່າກັບ U RMS U RMS ຕ້ອງສ່ວນໃຫ້ I RMS ເນາະ. ເຊິ່ງ I RMS ເທົ່າກັບເທົ່າໃດ? ເທົ່າກັບ I max ກໍຄືກະແສໄຟຟ້າສູງສຸດຫານໃຫ້ຮາກສອງ. ເຊິ່ງ I max ເທົ່າກັບເທົ່າໃດອາຈານເນາະ? ຖ້າຫາກວ່າຕິດຕາມຕັ້ງແຕ່ຫົວບົດທຳອິດທີ່ອາຈານແກ້ແລ້ວແມ່ນ ຖ້າເຂົາເຈົ້າໃຫ້ສົມຜົນມາ ເຮົາຈະເຫັນທັນທີວ່າ I max ຢູ່ໃສເນາະ. ນີ້ຄືຄ່າຂອງ I max ຄ່າຂອງ I max ສະແດງ I max ເທົ່າກັບຮາກສອງຂອງສອງ ໄດ້ຮາກສອງຂອງສອງສ່ວນຮາກສອງຂອງສອງ ຈະໄດ້ I ມີຜົນເທົ່າກັບ 1 ແອມແປ. I ມີຜົນເທົ່າກັບ 1 ແອມແປ. ເມື່ອ I ມີຜົນເທົ່າກັບ 1 ແອມແປ U ມີຜົນເທົ່າກັບເທົ່າໃດ? U ມີຜົນເທົ່າກັບ 100 100 ມາຫານ 1 ເຮົາຈະໄດ້ຄວາມຕ້ານ R ຫັ້ນນະ ເຄື່ອງຕ້ານ R ມີຄວາມຕ້ານຢູ່ 100 ໂອມ. ນີ້ຄືຄຳຕອບ ຄຳຕອບຄືຂໍ້ ກ ໄກ່ອີກແລ້ວ. ໂອ້ ຂໍ້ ກ ໄກ່ຄືຫຼາຍແທ້ລະ. ນີ້ຄືຂໍ້ທີແປດນະ ຂໍ້ທີແປດ. ໄປເບິ່ງຂໍ້ທີເກົ້າ ຂໍ້ທີເກົ້າ ຂໍ້ທີ 10 ຂໍ້ 11 ເປັນບົດຮຽນເລື່ອງແສງເນາະ ເວົ້າສະເພາະກໍຄືເລື່ອງເລນ. ຂໍ້ທີເກົ້າ ຕາຄົນປົກກະຕິມີໄລຍະເບິ່ງເຫັນໃກ້ສຸດ ແລະ ໄກສຸດເທົ່າໃດ? ໂຕນີ້ນີ້ເປັນທິດສະດີທີ່ເຮົາຕ້ອງຈື່ເອົາເນາະ ຕາມທີ່ເພິ່ນສະເລ່ຍອອກມານີ້ນະ ໄລຍະໃກ້ສຸດທີ່ຄົນເຮົາສາມາດເບິ່ງເຫັນ ແລະ ເບິ່ງເຫັນໄດ້ຊັດເຈນຫັ້ນນະ ແມ່ນຫ່າງຈາກຕາຢູ່ 25 ຊັງຕີແມັດ. ໝາຍຄວາມວ່າ ຖ້າຫາກວ່າເຮົາເອົາວັດຖຸມາເບິ່ງ ແລະ ວັດຖຸຫ່າງຈາກຕາຢູ່ 25 ຊັງຕີແມັດນີ້ນະ ເຮົາຈະເຫັນໄດ້ຊັດເຈນດີ. ແຕ່ຖ້າເອົາໃກ້ເຂົ້າມາອີກ ມັນຈະເລີ່ມມົວ ມັນບໍ່ແຈ້ງດີເນາະ. ໄກອອກໄປຫຼາຍກວ່າ 25 ຊັງຕີແມັດ ມັນກະເຫັນຄືກັນເນາະ. ແລະ ໄລຍະໄກສຸດທີ່ເຫັນໄດ້ແມ່ນເທົ່າໃດ? ເຂົາເຈົ້າບອກວ່າຕາມທິດສະດີແມ່ນໄກສຸດແມ່ນຢູ່ອະສົງໄຂເນາະ. ສະນັ້ນຄຳຕອບແມ່ນຂໍ້ ຄ ຄວາຍເດີ ສຳລັບຂໍ້ເກົ້ານີ້ນະ ເນາະ. ບາດນີ້ເບິ່ງຂໍ້ 10 ຂໍ້ທີ 10 ວາງວັດຖຸອັນໜຶ່ງໄວ້ຕໍ່ໜ້າເລນສວດທີ່ມີໄລຍະສຸມ 12 ຊັງຕີແມັດ ໄດ້ຮັບຮູບຂອງວັດຖຸຢູ່ຈຸດຫ່າງຈາກເລນ 36 ຊັງຕີແມັດ. ໄລຍະຫ່າງແຕ່ວັດຖຸຫາເລນ ໂອ້ ໄລຍະຫ່າງແຕ່ວັດຖຸຫາເລນແມ່ນເທົ່າໃດ? ອໍ ໂອເຄ ກຳນົດຂໍ້ມູນ ໂຈດເພິ່ນໃຫ້ ໂຈດເພິ່ນໃຫ້ໄລຍະສຸມ ໄລຍະສຸມແມ່ນຕົວ F ນ້ອຍ ໄລຍະສຸມແມ່ນເທົ່າກັບ 12 ຊັງຕີແມັດເນາະ. ເພິ່ນວາງວັດຖຸໄວ້ຕໍ່ໜ້າເລນສວດທີ່ມີໄລຍະສຸມ 12 ຊັງຕີແມັດເນາະ ຈະໄດ້ຮັບຮູບຂອງວັດຖຸຢູ່ຈຸດທີ່ຫ່າງຈາກເລນຢູ່ 36 ຊັງຕີແມັດ. ໂອເຄ ຮູບຂອງວັດຖຸກໍຄືເປັນ S ຂີດ ໄລຍະຫ່າງຈາກຮູບຫາເລນແມ່ນ S ຂີດ ແມ່ນ 36 ຊັງຕີແມັດເນາະ. ກໍຖາມຫາໄລຍະແຕ່ວັດຖຸຫາເລນ ຄືຖາມຫາ S ວ່າມັນເທົ່າກັບເທົ່າໃດເນາະ. ເຮົາມີສູດການພົວພັນລະຫວ່າງໄລຍະສຸມ ໄລຍະຮູບ ແລະ ໄລຍະວັດຖຸດັ່ງນີ້ ຈາກ 1 ສ່ວນ F ເທົ່າ 1 ສ່ວນ S ບວກໃຫ້ 1 ສ່ວນ S ຂີດນະ ບວກໃຫ້ 1 ສ່ວນ S ຂີດ ແທນຄ່າເຂົ້າໄປ. ເລນອັນນີ້ເປັນເລນສວດ ຄັນເລນສວດແລ້ວບໍ່ຕ້ອງລະວັງຫຍັງຫຼາຍ ແຕ່ຖ້າຫາກວ່າເປັນເລນຫຼຸບ ຫຼືວ່າເລນຫວາແສງ ໃຫ້ລະວັງໜ້ອຍໜຶ່ງ ເວລາທີ່ເຮົາແທນຄ່າມັນເຂົ້າໄປ. ລະວັງຫຍັງອາຈານ? ຄືໄລຍະສຸມ ຖ້າເລນຫວາແສງ ເວລາເຮົາແທນ ເຮົາຕ້ອງແທນເປັນລົບເນາະ ຄືໄລຍະຮູບຄືກັນ. ສ່ວນໃຫຍ່ເລນຫວາແສງຈະເປັນຮູບລວງ ຄັນເປັນຮູບລວງ ເວລາເຮົາແທນຄ່າ S ຂີດ ຕ້ອງແທນເປັນລົບ ສະນັ້ນຕ້ອງລະວັງ. ອັນນີ້ເປັນເລນສວດ ເປັນເລນຊຸມແສງນີ້ກະບໍ່ໄດ້ລະວັງຫຍັງຫຼາຍເນາະ. ໂອເຄ 12 ເທົ່າກັບ 1 ສ່ວນ S ເປັນຕົວທີ່ເຮົາຕ້ອງການຊອກຫາເນາະ ບວກໃຫ້ 1 ສ່ວນ S ຂີດ ກໍຄື 36 ເນາະ. ເຮົາຍ້າຍ ເອົາເລກມາຫາກັນເນາະ ຊິໄດ້ຫຍັງ? ໃຫ້ຍ້າຍຈັ່ງຊີ້ກ່ອນຊະ ເປັນ1/12 ລົບ1/36 ເທົ່າກັບ1 ສ່ວນ S ເນາະ. ບາດນີ້ອາຈານຈະຍ້າຍ1 ສ່ວນ S ນີ້ມາເບື້ອງຊ້າຍເນາະ ເພາະຄືອາຈານໄດ້ເວົ້າໄປຫັ້ນແຫຼະ ໂຕທີ່ເຮົາຢາກໄດ້ ສ່ວນໃຫຍ່ເຮົາຈະວາງໄວ້ເບື້ອງຊ້າຍ ຈະເທົ່າກັບຫຍັງ? ເທົ່າ1/12 ລົບເນາະ ລົບ1/36. ໂອເຄ ບາດນີ້ເຮົາກໍໄລ່ ເຊິ່ງມັນເປັນການໄລ່ເລກສ່ວນ ການລົບເລກສ່ວນເນາະ. ເຊິ່ງເລກສ່ວນເຮົາຈະລົບກັນໄດ້ ມັນກໍຕ້ອງມີພູດທີ່ຄືກັນເນາະ. ເພາະສະນັ້ນແລ້ວເຮົາຕ້ອງເຮັດໃຫ້ພູດຂອງພວກມັນຄືກັນກ່ອນເນາະ. ຕາມທີ່ອາຈານເບິ່ງຕົວເລກນີ້ ພູດຮ່ວມທີ່ຈະເປັນໄປໄດ້ລະແມ່ນ36 ເນາະ. ຄັນເຮົາຈະເອົາພູດຮ່ວມ36 ເຮົາຕ້ອງຄູນສາມໃສ່ກັບພົດນີ້ແມ່ນຕະ. ໂອເຄ งั้ນເຮົາຈະໄດ້ 1 ສ່ວນ S ເທົ່າກັບສາມລົບໃຫ້ໜຶ່ງ ແລ້ວມາສ່ວນໃຫ້ 36 ເນາະ. ແລະ ອັນນີ້ອາດຈະລັດໜ້ອຍໜຶ່ງສຳລັບນັກຮຽນ ມ.4 ນະ. ໂອເຄ ເຮົາຈະໄດ້ຫຍັງ? ອາຈານຂໍລົບຕໍ່ຢູ່ຈຸດນີ້ເລີຍຊະ ເຫຼືອສອງສ່ວນໃຫ້ 36 ເນາະ. ເວລາເຮົາຖອນເອົາ ຫຼືວ່າ1 ສ່ວນ S ຫັ້ນຈະເທົ່າກັບ2 ສ່ວນ 36 ຖອນເອົາ S ລ້າໆ ຈະເທົ່າກັບ36 ສ່ວນ 2 ກໍຄືເທົ່າກັບ18 ຊັງຕີແມັດ. ນີ້ຄຳຕອບແມ່ນຕົວນີ້. ໝາຍຄວາມວ່າວັດຖຸທີ່ເພິ່ນວາງໄວ້ຫັ້ນນະ ເພິ່ນວາງໄວ້ຢູ່ຕໍ່ໜ້າເລນ ແລະ ຫ່າງຈາກເລນຢູ່18 ຊັງຕີແມັດ ຈຶ່ງເຮັດໃຫ້ເກີດຮູບ ຢູ່ຫ່າງຈາກເລນໄລຍະ36 ຊັງຕີແມັດເນາະ. ນັ້ນຄຳຕອບແມ່ນຂໍ້ ງ. ຄຳຕອບແມ່ນຂໍ້ ງ ສຳລັບຂໍ້ 10 ນະ. ຕໍ່ໄປຂໍ້ 11 11 ນີ້ເປັນເລນນະ ເລນສຸມແສງຄືເກົ່າ ເປັນເລນສຸມແສງຄືເກົ່າ. ເລນສຸມແສງມີໄລຍະສຸມ15 ຊັງຕີແມັດເນາະ. ກຳນົດຂໍ້ມູນກໍຄືໂຈດເພິ່ນໃຫ້ F ນີ້ເທົ່າກັບ15 ຊັງຕີແມັດ. ວາງວັດຖຸໜຶ່ງເທິງແກນຕົ້ນຫ່າງຈາກເລນ20 ຊັງຕີແມັດ. ວາງວັດຖຸເທິງແກນຕົ້ນຫ່າງຈາກເລນ20 ຊັງຕີແມັດ. ສະແດງວ່າ20 ຊັງຕີແມັດເປັນໄລຍະວັດຖຸຫາເລນລະ. ຮູບທີ່ໄດ້ເປັນຮູບຫຍັງ ແລະ ຫ່າງຈາກວັດຖຸເທົ່າໃດ? ໂອເຄ ຮູບທີ່ໄດ້ເປັນຮູບຫຍັງ ແລະ ຫ່າງຈາກວັດຖຸເທົ່າໃດ? ໄລຍະຫ່າງຈາກວັດຖຸຫາຮູບ. ຄຳຖາມທີ່ເຂົາເຈົ້າຖາມ ມັນກໍຈະຖາມຫາໄລຍະຫ່າງແຕ່ວັດຖຸຫາຮູບເດີ ຢ່າໄປຫຼົງເດ້. ສະແດງວ່າເຂົາເຈົ້າບໍ່ໄດ້ຖາມຫາ S ຂີດ ແຕ່ເຂົາເຈົ້າຖາມຫາໄລຍະຫ່າງຈາກວັດຖຸຫາຮູບ. ໄລຍະຫ່າງຈາກວັດຖຸຫາຮູບ ສ່ວນໃຫຍ່ຫຼາຍໆໂຮງຮຽນອາດຈະໃສ່ເປັນໄລຍະ L ເນາະ L ວ່າມັນເທົ່າກັບເທົ່າໃດເນາະ. ເຊິ່ງໄລຍະ L ຂອງເຮົາຫັ້ນ ຈະຕ້ອງເອົາໄລຍະວັດຖຸຫັ້ນມາບວກໃຫ້ກັບໄລຍະຮູບ ຈຶ່ງໄດ້ເປັນໄລຍະ L ຫັ້ນນະເນາະ ເພາະມັນເປັນໄລຍະຫ່າງຈາກວັດຖຸຫາຮູບເດ້ເນາະ. ແຕ່ຈັ່ງໃດກໍຕາມ ໃນການຊອກຫາໄລຍະ L ກໍຄືໄລຍະຫ່າງແຕ່ວັດຖຸຫາຮູບຫັ້ນນະ ເຮົາກໍຕ້ອງໄດ້ຊອກຫາ S ຂີດຊະກ່ອນເນາະ. ສະນັ້ນແລ້ວ ເຮົາຕ້ອງໄປຊອກຫາ S ຂີດຊະກ່ອນ. ຊອກຫາ S ຂີດຈາກສູດໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດ ບວກໃຫ້ໜຶ່ງສ່ວນ S ຂີດເນາະ. ແທນຄ່າເຂົ້າໄປ ອາຈານຂໍແທນຄ່າຢູ່ເບື້ອງນີ້ໄປຕໍ່ເລີຍເນາະ ເພື່ອປະຢັດໜ້າເຈ້ຍ. F ແມ່ນ15 ເທົ່າກັບ S ແມ່ນ1/20 ບວກໃຫ້ໜຶ່ງສ່ວນ S ຂີດເນາະ. ເຮົາຈະໄດ້ຫຍັງ? ຍ້າຍຕົວເລກມາຫາກັນກໍຊິໄດ້ເປັນ1/15 ລົບໃຫ້1/20 ເທົ່າກັບໜຶ່ງສ່ວນ S ຂີດເນາະ. ສະນັ້ນເຮົາຈະໄດ້ໜຶ່ງສ່ວນ S ຂີດຫັ້ນເທົ່າກັບເທົ່າໃດ? ຍ້າຍໜຶ່ງສ່ວນ S ຂີດໄປຢູ່ເບື້ອງຊ້າຍໄດ້ບັດນີ້ ໄດ້ຫຍັງ? 1/15 ລົບ1/20 ໄລ່ເລກພູດຮ່ວມ ພູ ຄູນຮ່ວມເທົ່າໃດລະ? ທີ່ເປັນໄປໄດ້ແມ່ນ 60 ບໍ ເນາະ 60 ຄູນຮ່ວມ 60 ຈະງາມ ຕາມການສັງເກດເບິ່ງຕົວເລກໄດ໋. ໜຶ່ງສ່ວນ S ຂີດເທົ່າກັບ ຖ້າຫາກວ່າຈະໃຫ້ພູດເປັນ 60 ໃນໂຕນີ້ນີ້ ເຮົາກໍຕ້ອງຄູນດ້ວຍສີ່ເນາະ ສີ່ຄູນໜຶ່ງອອກສີ່ ທັງລຸ່ມຄູນດ້ວຍສີ່ ກໍຈະອອກເປັນ 60 ເນາະ ລົບໃຫ້ ສຳລັບໂຕນີ້ ຕ້ອງຄູນດ້ວຍສາມເນາະ ຕ້ອງຄູນດ້ວຍສາມ ເຮົາກໍຊິໄດ້ຈັ່ງຊີ້ ແລ້ວເມື່ອພູດຮ່ວມຄືກັນ ເມື່ອພູດຂອງມັນຄືກັນແລ້ວ ເຮົາກໍສາມາດເອົາທັງເທິງລົບກັນໄດ້ເລີຍເນາະ ຖ້າຫາກມັນເປັນເລກລົບ ຈະໄດ້ໜຶ່ງສ່ວນ S ຂີດເທົ່າກັບຫຍັງ? ເທົ່າກັບໜຶ່ງສ່ວນ 60 ເນາະ ສະແດງວ່າ S ຂີດຂອງເຮົາຫັ້ນ ເທົ່າກັບ 60 ສ່ວນໜຶ່ງ ກໍຄືອອກ 60 ຊັງຕີແມັດນັ້ນເອງ ອອກ 60 ຊັງຕີແມັດນັ້ນເອງ. ອັນນີ້ເປັນ S ຂີດຊື່ໆ ແລະ ຢ່າໄປຕອບວ່າເປັນ 60 ເພາະມັນເປັນ S ຂີດຊື່ໆເນາະ. ໂອເຄ ຄືຄຳຖາມຢູ່ໃນນີ້ກໍຈະຖາມຢູ່ສອງຢ່າງ ອັນທີໜຶ່ງຄືເປັນຮູບຫຍັງ ອັນທີສອງຫ່າງຈາກວັດຖຸເທົ່າໃດເນາະ. ຄຳວ່າເປັນຮູບຫຍັງນີ້ ທີ່ເຂົາເຈົ້າກຳລັງຖາມກໍຄື ມັນເປັນຮູບຈິງຫຼືຮູບລວງຊີ້ນະເນາະ. ເຊິ່ງຮູບຈິງຫຼືຮູບລວງແມ່ນໃຫ້ເຮົາເບິ່ງເອົາທີ່ຄ່າຂອງ S ຂີດ ຖ້າຫາກວ່າ S ຂີດອອກເປັນຄ່າບວກ ສະແດງວ່າເປັນຮູບຈິງເນາະ ສະແດງວ່າຮູບດັ່ງກ່າວທີ່ເກີດຂຶ້ນເປັນຮູບຈິງເນາະ ເປັນຮູບຈິງ ສະແດງວ່າຕອບເປັນຮູບຈິງລະ ນີ້ເປັນຮູບຈິງນີ້ ຮູບຈິງເນາະ. ແລ້ວບັດນີ້ມັນຫ່າງຈາກວັດຖຸເທົ່າໃດລະ? ໄລຍະຫ່າງຈາກວັດຖຸຫາຮູບ ກໍຕ້ອງເອົາ S ຂີດມາບວກໃຫ້ S ເນາະ. ນັ້ນເຮົາຈະໄດ້ L ເທົ່າກັບຫຍັງ? ເທົ່າກັບ 20 ບວກໃຫ້ 60 ເທົ່າກັບ 80 ຊັງຕີແມັດ. ນີ້ຄືຄຳຕອບໄລຍະຫ່າງຈາກຮູບຫາວັດຖຸ ໄລຍະຫ່າງຈາກວັດຖຸຫາຮູບແມ່ນ 80. ສະນັ້ນແລ້ວ ຄຳຕອບຈຶ່ງເປັນ ຂ ຄ ຄວາຍ ເຫັນບໍ່? ຂໍ້ທີ 12 ທິດສະດີ ຂໍ້ທີ 12 ທິດສະດີ ເພື່ອຢາກໃຫ້ຄົນສາຍຕາຍາວເນາະ ສາມາດເບິ່ງເຫັນໄດ້ຊັດເຈນຄືກັບຄົນສາຍຕາປົກກະຕິ ຕ້ອງໃສ່ແວ່ນຕາທີ່ເຮັດດ້ວຍອຸປະກອນແສງປະເພດໃດ? ຄົນສາຍຕາຍາວນີ້ ຄົນສາຍຕາຍາວຕ້ອງໃຊ້ອຸປະກອນແສງທີ່ເຮັດດ້ວຍເລນ ແລະ ເປັນເລນປະເພດສຸມແສງ ຫຼືວ່າເລນສວດຫັ້ນເນາະ. ອັນນີ້ເຄີຍອອກປີ 2016 17 ປີ 2016 17 ແລະ ອາຈານໄດ້ອະທິບາຍໃນຕອນທີ່ສອນ ແລະ ກໍມີວິດີໂອແກ້ນະ ຢູ່ໃນປີ 2016 17 ອາຈານໄດ້ອະທິບາຍເທັກນິກການເບິ່ງວ່າຄົນສາຍຕາສັ້ນຕ້ອງໃຊ້ເລນປະເພດໃດ ສາຍຕາຍາວຕ້ອງໃຊ້ເລນປະເພດໃດ ມັນມີເທັກນິກຢູ່ໃນຫັ້ນເນາະ. ຄືໃນຕົວນີ້ນີ້ ອາຈານຈະບໍ່ເວົ້າເທັກນິກດັ່ງກ່າວນັ້ນຄືນເນາະ ມີແຕ່ໄປເບິ່ງເອົາຄືນ. ຂໍ້ທີ 13 ຂໍ້ທີ 13 ໝາກພ້າວໜ່ວຍໜຶ່ງຫຼົ່ນອອກຈາກແຊງແລ້ວຕົກໃສ່ພື້ນດິນ ຢູ່ຈຸດທີ່ພະລັງງານເດີນເຄື່ອນຂອງໝາກພ້າວມີຄ່າໃຫຍ່ສຸດ. ຢູ່ຈຸດທີ່ພະລັງງານເດີນເຄື່ອນຂອງໝາກພ້າວມີຄ່າໃຫຍ່ສຸດ. ອໍ ຢູ່ຈຸດໃດ ຂໍໂທດ ຢູ່ຈຸດໃດພະລັງງານເດີນເຄື່ອນຂອງໝາກພ້າວມີຄ່າໃຫຍ່ສຸດ? ໂອ້ ຄືເຮົາຕ້ອງເບິ່ງຈັ່ງຊີ້ ສູດຄິດໄລ່ພະລັງງານເດີນເຄື່ອນ ເທົ່າກັບໜຶ່ງສ່ວນສອງ mv ກຳລັງສອງ. ຈາກສູດນີ້ນີ້ນະ ໃຫ້ເຮົາວິເຄາະຈັ່ງຊີ້. ຄຳຖາມຕົວນີ້ເປັນຄຳຖາມຖາມເລື່ອງຄວາມເຂົ້າໃຈເດ້. ສູດນີ້ ຈາກສູດນີ້ເຮົາວິເຄາະຈັ່ງຊີ້ ຄືພະລັງງານເດີນເຄື່ອນນີ້ນະ ມັນຈະຂຶ້ນກັບມວນສານຂອງວັດຖຸ ແລະ ກໍຂຶ້ນກັບຄວາມໄວຂອງວັດຖຸ. ໝາຍຄວາມວ່າຫຍັງ? ໝາຍຄວາມວ່າຖ້າຫາກວ່າຄວາມໄວຂອງວັດຖຸສູງ ຄວາມໄວຂອງວັດຖຸຫຼາຍ ພະລັງງານເດີນເຄື່ອນກໍຈະຫຼາຍ. ອັນນັ້ນແມ່ນຕົວທີ່ເຮົາຕ້ອງເຂົ້າໃຈອັນທຳອິດ. ຕົວທີ່ເຮົາຕ້ອງເຂົ້າໃຈອັນທີສອງ ຖ້າຫາກວ່າວັດຖຸຕົກຈາກບ່ອນທີ່ສູງມາຫາບ່ອນທີ່ຕ່ຳ ຢ່າງເຊັ່ນພື້ນດິນນີ້ນະ ການຕົກຂອງມັນຫັ້ນນະ ຄວາມໄວຈະເພີ່ມຂຶ້ນ ເພີ່ມຂຶ້ນ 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 ເພີ່ມຂຶ້ນເລື້ອຍໆ ແລະ ມັນຈະມີຄວາມໄວສູງສຸດຕອນທີ່ມັນຢູ່ໃກ້ກັບໜ້າດິນທີ່ສຸດ. ໝາຍຄວາມວ່າຕອນນີ້ນະ ຄວາມໄວຂອງມັນນະ ມີຄ່າໃຫຍ່ສຸດ. ຕອນນີ້ນະ ຄວາມໄວນະ ມີຄ່າເທົ່າສູນ. ແລ້ວຖາມວ່າ ຢູ່ຈຸດໃດພະລັງງານເດີນເຄື່ອນຂອງພາວຈະມີຄ່າໃຫຍ່ສຸດ? ອ້າວ ກໍຕ້ອງຕອບຕົວະ ຢູ່ຈຸດທີ່ມີຄວາມໄວສູງສຸດ. ຈຸດທີ່ມີຄວາມໄວສູງສຸດແມ່ນຈຸດໃດລະ? ເອົາ ເບິ່ງດູ ເພິ່ນໃຫ້ຈຸດໃດແດ່? ຈຸດເລີ່ມຕົ້ນ ບໍ່ແມ່ນລະນີ້. ຈຸດເຄິ່ງ ຈຸດຕົກເຄິ່ງໜຶ່ງຂອງເວລາ ບໍ່ແມ່ນ. ຈຸດຕົກໄດ້ເຄິ່ງໜຶ່ງຂອງໄລຍະທາງ ບໍ່ແມ່ນ. ຈຸດກະທົບໜ້າດິນ ຂໍ້ນີ້ຖືກຕ້ອງທີ່ສຸດ. ແຕ່ຄວາມຈິງ ຖ້າຈະໃຫ້ມັນຖືກຕ້ອງທີ່ສຸດ ຄຳຖາມຂໍ້ນີ້ຄວນໃຊ້ຄຳວ່າ ຈຸດທີ່ກຳລັງຈະກະທົບກັບໜ້າດິນ ໃກ້ໆກັບໜ້າດິນ ຍັງບໍ່ໄດ້ກະທົບເທື່ອ ໃກ້ໆກັບໜ້າດິນ ຂະນະທີ່ມັນກະທົບນະ ຊັ້ນ. ເພາະວ່າຄັນມັນໄດ້ກະທົບກັບໜ້າດິນ ຫ້ວຍ ຄວາມໄວກໍຊິເປັນສູນສ່ຳນີ້ເນາະ. ໂອ້ ມີ 15 ຂໍ້ເນາະ ຂໍ້ນີ້ເນາະ ອາຈານເວົ້າໄປວ່າ 13 ຂໍ້ ປີນີ້ມີຢູ່ 15 ຂໍ້ ໂອເຄ. ຂໍ້ທີ 14 ຂໍ້ທີ 14 ຍັງເປັນເລື່ອງຂອງພະລັງງານຢູ່. ບົດເລື່ອງພະລັງງານນີ້ຈະຢູ່ໃນ ອັນນ່າ ບົດທ້າຍໆຂອງປຶ້ມແບບຮຽນ ມ.4 ໄດ໋ເນາະ. ຖ້າຫາກວ່າໂຮງຮຽນໃດ ອັນນ່າ ສອນເບິດກໍຊິໄດ້ຮຽນເນາະ, ແຕ່ຖ້າໂຮງຮຽນໃດສອນບໍ່ເບິດ ຄວາມຈິງແລ້ວເລື່ອງນີ້ມັນມີຢູ່ໃນ ມ.3 ເນາະ, ເລື່ອງພະລັງງານ ກົດເກນຮັກສາພະລັງງານຢູ່ໃນ ມ.3 ເນາະ. ຄືຢູ່ໃນໂຮງຮຽນອາຈານນີ້ ອາຈານແນະນຳໃຫ້ສອນຢູ່ໃນ ມ.3 ເລີຍ. ມ.4 ນີ້ພຽງແຕ່ຈັບມາທວນຊື່ໆແລ້ວພໍເນາະ, ປ້ອງກັນບາງເທື່ອຢ້ານມັນບໍ່ເບິດເດ້. ຄັນຫາກບໍ່ເບິດຫຼັກສູດ ເສັງບໍ່ໄດ້ໄດ໋ ເພາະວ່າອັນນີ້ນະ ອອກທຸກປີອີກ ເລື່ອງພະລັງງານອອກທຸກປີອີກເນາະ. ຄືໃນ ມ.4 ມັນຈະມີແຕ່ຈັກເລື່ອງໜຶ່ງ ມັນບໍ່ໄດ້ຫຼາຍດອກ ເພາະສະນັ້ນເຂົາເຈົ້າຈະອອກທຸກປີແຕ່ລະເລື່ອງນະ, ພຽງແຕ່ວ່າເນື້ອໃນໂຈດແຕກຕ່າງກັນໄປຊື່. ມາເບິ່ງຂໍ້ທີ 14 ຂໍ້ທີ 14 ໝາກ B ມີມວນສານ 20 ກຣາມ ເຄື່ອນທີ່ຈາກຈຸດ A ຕົກຕາມຮາງຜ່ານຈຸດ B ດັ່ງຮູບເນາະ. ໂອ້ ຮູບນີ້ ອັນນີ້ໜ້າຈະແມ່ນ ອັນນີ້ເປັນຈຸດ A ແລະ ອັນນີ້ຕ້ອງເປັນຈຸດ B ໃນຈຸດນີ້ນະເນາະ, ອັນນີ້ເປັນຈຸດ A ເນາະ. ການເຄື່ອນທີ່ຂອງໝາກ B ຖືວ່າບໍ່ມີຄວາມແຮງຫົກຖູເນາະ. ຄວາມໄວຂອງໝາກ B ຢູ່ຈຸດ B ມີຄ່າເທົ່າໃດ? ກຳນົດໃຫ້ G ມີຄ່າເທົ່າ 10 ແມັດຕໍ່ວິກຳລັງສອງນະ. ກຳນົດຂໍ້ມູນເສຍກ່ອນ. ຂໍ້ມູນກໍຄື ສັງເກດເຫັນນີ້ບໍ່? ສັງເກດເຫັນບ່ອນວ່າງທີ່ອາຈານໃຊ້ໄວ້ຂຽນບໍ່? ຄ່ອນຂ້າງທີ່ຈະຫຼາຍກວ່າຂໍ້ອື່ນໆນະ. ຂໍ້ມູນກໍຄືເຮົາຮູ້ມວນສານຂອງໝາກ B ຫັ້ນເທົ່າກັບ 20 ກຣາມນະ, ເຊິ່ງຕົວນີ້ນີ້ເຮົາຕ້ອງໄດ້ປ່ຽນອອກມາເປັນກິໂລກຣາມນະ, ເທົ່າກັບຫຍັງ? ກິໂລ ເຮັກໂຕ ເດກາ ກຣາມເນາະ. ສະແດງວ່າເທົ່າກັບ 0.02 0.02 ສູນຂ້າງຫຼັງບໍ່ຕ້ອງໄລ່ ຢູ່ຫຼັງຈຸດເນາະ, ເທົ່າກັບ 0.02 ກິໂລກຣາມ ຫຼື ເທົ່າກັບ 2 ຄູນ 10 ກຳລັງລົບ 2 ກິໂລກຣາມນະ. ນີ້ຄືມວນສານຂອງ B ເນາະ. ຮູ້ຫຍັງອີກ? ເຮົາຮູ້ຈາກຮູບນີ້ ເຫັນບໍ່? ຈາກຮູບນີ້ ໄລຍະຈາກຈຸດ A ຫາພື້ນດິນແມ່ນ 100 ອາຈານຈະໃສ່ຕົວນີ້ເປັນ h A ນະ, h A ຄວາມສູງຂອງຈຸດ A ແມ່ນ 100. ຈຸດ B ຈຸດ B ສູງຈາກພື້ນຢູ່ 20 ອາຈານຈະໃສ່ເປັນ h B ນີ້ໃສ່ເປັນ h A ເນາະ, ນີ້ໃສ່ເປັນ h B ເທົ່າກັບ 20 ຄູນໃຫ້ເປັນແມັດ ແລະ ເຂົາຈະກຳນົດໃຫ້ G ເທົ່າກັບ 10 ແມັດຕໍ່ວິກຳລັງສອງ. ຂອບໃຈເພິ່ນທີ່ໃຫ້ຄ່າຂອງ G ມາເປັນເລກ 10 ເນາະ ຈະໄດ້ໄລ່ງ່າຍ. ໂອເຄ ຂໍ້ນີ້ເຂົາຈະຖາມຫາຄວາມໄວຢູ່ຈຸດ B ວ່າມັນເທົ່າໃດ. ຈະແກ້ຂໍ້ນີ້ໄດ້ ເຮົາຕ້ອງໄດ້ໃຊ້ກົດເກນຮັກສາພະລັງງານ. ຕ້ອງໄດ້ໃຊ້ກົດເກນຮັກສາພະລັງງານ. ກົດເກນຮັກສາພະລັງງານກໍຄື ກົດເກນຮັກສາພະລັງງານ. ເນື້ອໃນກົດເກນຮັກສາພະລັງງານແມ່ນຫຍັງ? ອາຈານຈະບໍ່ເວົ້າເນື້ອໃນ ແຕ່ອາຈານຈະໃຊ້ສູດກໍຄື ພະລັງງານກົນຈັກຢູ່ຈຸດທຳອິດຈະເທົ່າກັບພະລັງງານກົນຈັກຢູ່ຈຸດທີສອງ. ຈຸດທຳອິດໃນທີ່ນີ້ກໍຄືເປັນຈຸດ A ຫັ້ນເນາະ, ຈຸດທີສອງກໍຄືເປັນຈຸດ B ເນາະ. ໝາຍຄວາມວ່າພະລັງງານກົນຈັກຢູ່ຈຸດ A ຈະເທົ່າກັບພະລັງງານກົນຈັກຢູ່ຈຸດ B. ພະລັງງານກົນຈັກຢູ່ຈຸດ A ມີພະລັງງານຫຍັງແດ່? ກໍຕ້ອງມີພະລັງງານດຶງເຄື່ອນຢູ່ຈຸດ A, ມີພະລັງງານທ່າຕັ້ງຢູ່ຈຸດ A ໄດ້ເນາະ. ອັນນີ້ອາຈານຂຽນຄືນສູດກົດເກນຮັກສາພະລັງງານເລີຍເດ້. ຢູ່ຈຸດ B ເດ້, ຢູ່ຈຸດ B ກໍຕ້ອງມີພະລັງງານດຶງເຄື່ອນຢູ່ຈຸດ B, ຕ້ອງມີພະລັງງານດຶງເຄື່ອນຢູ່ຈຸດ B ນະ ແລະກະພະລັງງານທ່າຕັ້ງຢູ່ຈຸດ B ຊີ້ນະ ເນາະ. ໂອເຄ ບັດນີ້ເຮົາກໍແທນຄ່າມັນເຂົ້າໄປຊື່. ພະລັງງານດຶງເຄື່ອນເທົ່າກັບເທົ່າໃດ? ຈຸດ A ຈຸດ A ນີ້ເປັນຈຸດທີ່ເລີ່ມປ່ອຍໝາກບີ ເລີ່ມປ່ອຍໝາກບີ ສະແດງວ່າຄວາມໄວຂອງມັນຫັ້ນເປັນສູນເນາະ ເພາະວ່າພະລັງງານເດີນເຄື່ອນຢູ່ຈຸດ A ນະ ພະລັງງານເດີນເຄື່ອນຫັ້ນນະ ຈະເທົ່າກັບໜຶ່ງສ່ວນສອງ MVA ກຳລັງສອງ ພະລັງງານເດີນເຄື່ອນຢູ່ຈຸດ A ໄດ໋. ພະລັງງານທ່າຕັ້ງກໍຕ້ອງ MGHA ຢູ່ຈຸດ A ນະ ຢູ່ຈຸດ B ແມ່ນໜຶ່ງສ່ວນສອງ MVB ກຳລັງສອງເນາະ. ພະລັງງານທ່າຕັ້ງຢູ່ຈຸດ B ແມ່ນ MGHB ນີ້ນະ ຄືອາຈານເວົ້າ ພະລັງງານເດີນເຄື່ອນຢູ່ຈຸດ A ນີ້ນະ ຈະເປັນສູນ ເປັນສູນເນາະ. ເພາະວ່າຫຍັງ? ເພາະວ່າຢູ່ຈຸດ A ຫັ້ນ ວັດຖຸຖືກປ່ອຍອອກມາໂດຍຄວາມໄວທຳອິດເປັນສູນ ເພິ່ນປ່ອຍລົງມາ ເພິ່ນບໍ່ໄດ້ໃຫ້ຄວາມໄວແກ່ມັນ ສະແດງວ່າອັນນີ້ເປັນສູນນະ ເຫັນບໍ່? ຄັນເປັນສູນສະແດງວ່າຫຍັງ? ສະແດງວ່າຢູ່ເບື້ອງນີ້ນີ້ ຢູ່ເບື້ອງຈຸດ A ນີ້ ຈະເຫຼືອສະເພາະແຕ່ພະລັງງານທ່າຕັ້ງຢູ່ຈຸດ A ເນາະ ຢູ່ເບື້ອງນັ້ນກະ MVB ກຳລັງສອງ ບວກໃຫ້ MGHB ມັນຈະເປັນຈັ່ງຊີ້ເນາະ ມັນຈະເປັນຈັ່ງຊີ້. ໂອ້ ອາຈານຂໍຍ້າຍໜ້ອຍໜຶ່ງ ຢ້ານມັນບໍ່ພໍ. ຄວາມຈິງວ່າຊິແກ້ໃຫ້ສອງແບບໄດ໋ ຢູ່ນີ້ ວ່າຊິແກ້ໃຫ້ສອງແບບ ມັນມີແບບງ່າຍກັບແບບຍາວ. ອັນນີ້ເອີ້ນວ່າແບບຍາວເດ້ນີ້ນະ ແບບທີ່ມັນຍາວນະ. ໂອເຄ ອັນນັ້ນກົດເກນຮັກສາພະລັງງານ ອັນນີ້ແບບມັນຍາວເນາະ. ໂອເຄ ຕໍ່ໄປເຮົາຕ້ອງການຊອກຫາ V ເນາະ ຕັດ M ອອກກ່ອນ M ມັນຄືກັນນີ້ ຕັດອອກໄດ້ນີ້ ຊຶດ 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 ນີ້ນະ ເນາະ. ເຫຼືອຫຍັງລະ? ຢາກໄດ້ V ເບື້ອງຊ້າຍນີ້ເຫຼືອຫຍັງ? ຂຽນເບື້ອງຊ້າຍກ່ອນ ເບື້ອງຊ້າຍເຫຼືອຫຍັງ? ເບື້ອງຊ້າຍເຫຼືອ GHA ໄດ້ ເບື້ອງຂວາແມ່ນເຫຼືອແຕ່ໜຶ່ງສ່ວນສອງກັບ VB ກຳລັງສອງກັບ GHB ເນາະ GHB. ເຮົາຢາກໄດ້ V ຢາກໄດ້ V V ຈຸດນີ້ ອາຈານຊິຍ້າຍໂຕນີ້ຂ້າມມາເບື້ອງນີ້ກ່ອນ ໄດ້ກາຍເປັນ GHA ລົບ GHB ເທົ່າກັບໜຶ່ງສ່ວນສອງ VB ກຳລັງສອງນະ. ຄືໂຕນີ້ນີ້ G ສາມາດດຶງອອກມາເປັນສ່ວນຄູນໄດ້ນະ. ສະນັ້ນເຮົາຈະໄດ້ G ຄູນໃຫ້ HA ລົບ HB ເທົ່າກັບໜຶ່ງສ່ວນສອງ VB ກຳລັງສອງ. ອັນນີ້ງ່າຍລະ G ແມ່ນ 10 HA ແມ່ນ 100 ເນາະ HB ແມ່ນ 20 ເທົ່າກັບໜຶ່ງສ່ວນສອງ VB ກຳລັງສອງນະ. ໄດ້ຫຍັງ? ໄດ້ 10 ຄູນໃຫ້ 100 100 ລົບ 20 ເຫຼືອ 80 ເນາະ 80 ເທົ່າກັບໜຶ່ງສ່ວນສອງ VB ກຳລັງສອງເນາະ ຄູນສອງໂຕນີ້ຂຶ້ນມາ ຈະກາຍເປັນຫຍັງ? ກາຍເປັນ 800 ຄູນສອງເນາະ ເປັນ 800 ຄູນສອງ ເປັນ 1600 ບໍ? 1600 ເທົ່າກັບ VB ກຳລັງສອງ ຫຼື VB ຈະເທົ່າກັບຮາກຂັ້ນສອງຂອງ 1600. 1600 ເທົ່າກັບເທົ່າໃດລະ? ເທົ່າກັບ 40 ແມັດຕໍ່ວິ. ຄຳຕອບຄື 40 ແມັດຕໍ່ວິ ມີບໍ່? 40 ແມັດຕໍ່ວິ ຄຳຕອບແມ່ນ ຂ ງ ງ ເນາະ. ໂອເຄ ຄືແກ້ຈັ່ງຊີ້ນີ້ມັນຈະຍາວ. ຄວາມຈິງແລ້ວມັນ ສຳລັບ ມ.4 ເຮົາ ຖ້າຫາກວ່າເຮົາໃຊ້ສູດລັດ ມັນຈະງ່າຍກວ່າສຳລັບ ມ.4 ໄດ໋. ອັນນີ້ນີ້ນະ ເປັນບົດເລກທີ່ ມ.5 ເຂົາເຈົ້າໃຊ້ໃນກົດເກນຮັກສາພະລັງງານແບບລະອຽດນີ້ນະ ເນາະ. ເພາະວ່າຄືບົດຮຽນໃນ ມ.5 ນີ້ມັນຄ່ອນຂ້າງທີ່ຈະລົງເລິກ ແລ້ວກໍມີຫຼາຍແບບ. ສ່ວນ ມ.4 ນີ້ຈະບໍ່ໄດ້ມີຫຼາຍແບບ. ເມື່ອບໍ່ມີຫຼາຍແບບ ສາມາດເອົາສູດລັດໄດ້ເລີຍ. ສູດລັດລະແມ່ນຫຍັງ? ໃນການຊອກຫາ V ຢູ່ຈຸດໃດກໍແລ້ວແຕ່ ໃນການຊອກຫາ V ຢູ່ຈຸດໃດກໍແລ້ວແຕ່ ຈະເທົ່າກັບຮາກຂັ້ນສອງຂອງ ເທົ່າກັບຮາກຂັ້ນສອງຂອງ 2G GH ເນາະ. ແຕ່ໃນການນຳໃຊ້ສູດໂຕນີ້ນະ ເຮົາຕ້ອງເຂົ້າໃຈວ່າ H ນີ້ແມ່ນອີ່ຫຍັງເນາະ. ເຮົາຕ້ອງເຂົ້າໃຈວ່າ H ນີ້ແມ່ນອີ່ຫຍັງ ໄດ້ ຄື H ນີ້ແມ່ນໄລຍະທີ່ ອາຈານໃຊ້ເປັນ S ຊະ 2GS ຊະ 2GS ນີ້ ສຳລັບ ມ.4 ໄດ໋ເນາະ. ໂດຍທີ່ S ແມ່ນໄລຍະທີ່ວັດຖຸໄປໄດ້ S ນະ ໄລຍະທີ່ວັດຖຸໄປໄດ້ເນາະ. ຄືບົດເລກຂອງເຮົາແຫຼະ ໄລຍະທີ່ວັດຖຸໄປໄດ້ມັນເທົ່າກັບເທົ່າໃດລະ? ຄືມັນຕົກຈາກຈຸດ A ມາຫາຈຸດ B ໄລຍະທີ່ມັນໄປໄດ້ແມ່ນ 80 ແມັດນັ້ນແຫຼະ ເຫັນບໍ່? ມັນຕົກຈາກຈຸດ A ໄປຫາຈຸດ B ໄລຍະທີ່ມັນໄປໄດ້ມັນ 80 ແມັດເທົ່ານັ້ນ ເຫັນບໍ່? ໄດ້ ເຮົາຈະເຫັນໃນການພົວພັນຢູ່ໃນນີ້. ອັນນີ້ແມ່ນ G ນີ້ ອັນນີ້ແມ່ນ S ນີ້ 2 ນີ້ ເຫັນບໍ່? ຄັນຊິເປັນ V ລ້າໆ ກໍຕ້ອງເປັນຮາກຂັ້ນສອງຂອງພວກນີ້ ເຫັນບໍ່? ໃຫ້ເປັນ V ລ້າໆ ໄດ້ ຕາມນີ້ເລີຍ. ນັ້ນເປັນສຳລັບຂໍ້ທີ 14 ນະ ຂໍ້ທີ 14. ຄືໃນຂໍ້ນີ້ນີ້ ເຮັດຈັ່ງຊີ້ເອົາຊະນະ. ໂອເຄ ເອົາສ່ຳນີ້ໄດ້ລະ ມີແຕ່ເອົາສູດລັດໂຕນີ້. ຖ້າຫາກວ່າຈະໃຊ້ ຢາກໃຊ້ແບບງ່າຍໆ ຕ້ອງເຂົ້າໃຈວ່າ S ນະ ເປັນໄລຍະທີ່ວັດຖຸໄປໄດ້ເດີເນາະ ໄລຍະທີ່ວັດຖຸຕົກລົງໄດ້. ມັນຄື S ນີ້ແມ່ນໄລຍະຫ່າງຈາກຈຸດທຳອິດຫາຈຸດສຸດທ້າຍກໍໄດ້ ໄລຍະຫ່າງຈາກຈຸດທຳອິດຫາຈຸດສຸດທ້າຍ ເຮັດຈັ່ງຊີ້ກໍໄດ້ ສຳລັບຕົວ S ຢູ່ໃນສູດນັ້ນນະ ຕ້ອງເຂົ້າໃຈໃຊ້. ບັດນີ້ຂໍ້ທີ 15 ຂໍ້ທີ 15 ເຂົາເຈົ້າເຮັດຫຍັງນີ້? ວັດຖຸມີມວນສານ 400 ກຣາມ ຍົກຂຶ້ນສູງຈາກໜ້າໂຕະ 100 ຊັງຕີແມັດ ດັ່ງຮູບ. ພະລັງງານທ່າຕັ້ງຂອງວັດຖຸທຽບກັບພື້ນຫ້ອງ ທຽບກັບພື້ນຫ້ອງຮຽນແມ່ນຂໍ້ໃດ? ອໍ ໂອເຄ ຖາມຫາພະລັງງານທ່າຕັ້ງ. ເພິ່ນໃຫ້ຂໍ້ມູນຄືເພິ່ນໃຫ້ເຮົາຮູ້ມວນສານຂອງວັດຖຸແມ່ນ 400 ກຣາມເນາະ. ຖືກຍົກຂຶ້ນຈາກໂຕະສູງ 100 ຊັງຕີແມັດ ກຳນົດໃຫ້ G ເທົ່າກັບ 10 ແມັດຕໍ່ວິກຳລັງສອງ. ເພິ່ນຖາມຫາພະລັງງານທ່າຕັ້ງເທົ່າກັບເທົ່າໃດ? ພະລັງງານທ່າຕັ້ງດັ່ງກ່າວ ເພິ່ນບອກມາລະອຽດວ່າເພິ່ນທຽບໃສ່ກັບພື້ນຫ້ອງຮຽນເນາະ. ຕາມທີ່ເຂົ້າໃຈຄືອັນນີ້ຄືພື້ນຫ້ອງຮຽນ ນີ້ຄືພື້ນຫ້ອງຮຽນ. ໂອເຄ ສູດກ່ຽວກັບພະລັງງານທ່າຕັ້ງຂອງເຮົາກໍ EP ເທົ່າກັບ mgh ນະ. ໃນນັ້ນ h ນີ້ນະ ເຮົາຕ້ອງເຂົ້າໃຈວ່າເປັນໄລຍະຫ່າງຈາກວັດຖຸຫາຈຸດອ້າງອີງ ຫາຈຸດທີ່ເຂົາເຈົ້າໃຊ້ປຽບທຽບ. ດຽວນີ້ເພິ່ນກຳລັງປຽບທຽບໃສ່ພື້ນຫ້ອງຮຽນ ສະແດງວ່າ ຫາພື້ນເນາະ ຫາພື້ນ ໄລຍະຫ່າງຈາກຈຸດທີ່ວັດຖຸຢູ່ຫັ້ນນະ ຫາພື້ນ ຫາຈຸດອ້າງອີງ ຫຼືວ່າຫາພື້ນຫັ້ນເນາະ. ນັ້ນແລ້ວເວລາເຮົາແທນ ເຮົາແທນໃຫ້ມັນເປັນ EP ນີ້ເທົ່າກັບ m m ນີ້ລືມໄປ ຕ້ອງປ່ຽນເປັນກິໂລ ອອກ 0.4 ບໍ? 0.4 ຄູນໃຫ້ g ແມ່ນ 10 ແລະ ຄູນໃຫ້ h h ແມ່ນໄລຍະຫ່າງຈາກວັດຖຸຫາພື້ນ ໄລຍະຫ່າງຈາກວັດຖຸຫາພື້ນ ຄືຕ້ອງເປັນໄລຍະຫ່າງແຕ່ພີ້ເດ້ ມາພີ້ເດ້ ແມ່ນບໍ່? ນີ້ນະ ເຊິ່ງໄລຍະຫ່າງແມ່ນເທົ່າໃດລະ? 150 ໄດ໋ ບໍ່ແມ່ນ 100 ແລະ ບໍ່ແມ່ນ 50 ນັ້ນລະ ເປັນ 150 150 ຊັງຕີແມັດເນາະ. ສະແດງວ່າຫັດຢູ່ນີ້ນີ້ ຕາມນີ້ນີ້ 150 ຊັງຕີແມັດ ເຊິ່ງ 150 ຊັງຕີແມັດກໍຄື ເຮົາຕ້ອງປ່ຽນເປັນແມັດອີກ ອອກຢູ່ 1.5 ແມັດເນາະ. ສະນັ້ນເຮົາຕ້ອງມາຄູນດ້ວຍ 1.5 ເຮົາຈະໄດ້ພະລັງງານທ່າຕັ້ງເທົ່າກັບ 4 ຄູນໃຫ້ 1.5 ອອກຢູ່ 6 ເນາະ ອອກຢູ່ 6 ຈູນ. ມີຄຳຕອບບໍ່ລະ? ໂອເຄ ມີຄຳຕອບຢູ່ ຂໍ້ ກ ໄກ່. ນີ້ຄືບົດແກ້ເນາະ ບົດແກ້ ບົດເສັງ ບົດເສັງຈົບຊັ້ນ ຊັ້ນ ມ.4 ຊັ້ນ ມ.4 ໃນພາກສ່ວນຂອງຟີຊິກ ສຳລັບປີນີ້ມີຢູ່ 15 ຂໍ້ ມີຢູ່ 15 ຂໍ້. ບາງປີກໍແມ່ນ 13 ບາງປີກໍ 12 ບາງປີກໍ 14 ເນາະ ບໍ່ຄືກັນ. ມີແຕ່ວ່າໃຫ້ພວກເຮົາໄປເບິ່ງ ໄປຝຶກຄືນເນາະ. ຖ້າຫາກວ່າເຮົາບໍ່ຝຶກນີ້ນະ ເວລາທີ່ເຮົາມາແກ້ມັນຈະຊ້າ ຊ້າແລ້ວບໍ່ທັນ ເພາະວ່າມັນມີຢູ່ສາມວິຊາທີ່ເສັງຢູ່ນຳກັນ ໂດຍໃຊ້ເວລາ 2 ຊົ່ວໂມງເທົ່ານັ້ນເນາະ. ຍັງມີເຄມີອີກທີ່ເປັນວິຊາຄິດໄລ່ທີ່ນອນຢູ່ໃນກຸ່ມວິທະຍາສາດທຳມະຊາດເນາະ. ຊີວະຍັງວ່າບໍ່ໄດ້ຄິດໄລ່ ແຕ່ວ່າ ມ.4 ນີ້ມີໜ້ອຍໜຶ່ງແລ້ວເນາະ ຄິດໄລ່. ນີ້ແມ່ນບົດເສັງປີ 2017-18 ນະ 2017-18 ນະ. ເຊິ່ງຕາມທີ່ອາຈານເບິ່ງໃນແຕ່ລະປີນະ ບົດເສັງທີ່ເຂົາເຈົ້າອອກນະ ເຂົາເຈົ້າຈະອອກເລື່ອງເກົ່າເປັນປະຈຳ. ເລື່ອງເກົ່າ ໝາຍຄວາມວ່າ ໃນສ່ວນທີໜຶ່ງນີ້ ໄຟຟ້າກະແສກົງນີ້ ໜຶ່ງ ສອງ ສາມ ນີ້ ໄຟຟ້າກະແສກົງນີ້ ໄດ້ ໜຶ່ງ ສອງ ສາມ ສີ່ ໄຟຟ້າກະແສກົງ ຫ້າ ຫົກ ໄຟຟ້າແມ່ເຫຼັກ ເປັນທິດສະດີເທົ່ານັ້ນ. ໄຟຟ້າແມ່ເຫຼັກມີແຕ່ທິດສະດີ ນີ້ ມີສອງເລື່ອງແລ້ວນີ້. ເຈັດ ແປດ ນີ້ ໄຟຟ້າກະແສສະຫຼັບນີ້ ເນາະ ເລື່ອງທີສາມ ໄຟຟ້າກະແສສະຫຼັບ. ແລະ ເລື່ອງທີສີ່ 9 10 11 ນີ້ເລື່ອງທີສີ່ ອັນນີ້ແມ່ນເວົ້າເລື່ອງເລນ ເຫັນບໍ່? ໄດ້ ມີສີ່ເລື່ອງນີ້. ເລື່ອງທີຫ້າ 12 13 14 ເປັນເລື່ອງທີຫ້າ. ເລື່ອງທີຫ້າ ອັນນີ້ແມ່ນເລື່ອງພະລັງງານ ແລະ ກົດເກນຮັກສາພະລັງງານ. ມີຫ້າເລື່ອງເທົ່ານັ້ນ ກຳໃຫ້ມັນໄດ້. ລອງໄປສັງເກດເບິ່ງຢູ່ບົດອື່ນຄືກັນ ບົດອື່ນຄືກັນ ມີປະມານນີ້ເນາະ. ມີໄຟຟ້າກະແສກົງ, ໄຟຟ້າແມ່ເຫຼັກ, ໄຟຟ້າກະແສສະຫຼັບ, ມີເລນ, ມີພະລັງງານ ຄືກັນເນາະ. ໄດ້ ມີແຕ່ໄປເບິ່ງຄືນຕື່ມເນາະ. ໂອເຄ ມີແຕ່ມື້ນີ້ແມ່ນຈົບສ່ຳນີ້ເນາະ.